ທີ່ເຮົາຄຸ້ນເຄີຍກັນ ແມັດກຳລັງສາມກະເອີ້ນວ່າເປັນບໍລິມາດ ຄັນຄິດງ່າຍໆ ກໍຄືບໍລິມາດວຽກເທ. ຢູ່ນີ້ບໍ່ມີເນາະ ແມັດກຳລັງສາມ ຢູ່ນີ້ບໍ່ເຫັນມີ. ສົມມຸດເຮົາເທພື້ນເນາະ ພື້ນພາຍນອກກະແລ້ວແຕ່ ພື້ນພາຍນອກນະ ອັນເຮົາຈະເອົາເນື້ອທີ່ຄູນຄວາມໜາ ມັນກໍຄືເປັນແມັດກ້ອນ ຫຼືວ່າແມັດກຳລັງສາມ. ອັນນີ້ກໍອີກຫົວໜ່ວຍໜຶ່ງ ສາມຫົວໜ່ວຍແລ້ວເນາະ. ບັດນີ້ອີກຫົວໜ່ວຍໜຶ່ງທີ່ມີກໍຄືນີ້ ເອີ້ນເປັນວຽກເລີຍ ອາດຈະແບບມອບເໝົາໃຫ້ທີມນັ້ນເລີຍນະ ໂດຍທີ່ບໍ່ມີບໍລິມາດເນາະ. ວຽກນີ້ເຈົ້າເອົາເທົ່າໃດເນາະ ມັນຈະບໍ່ມີຫົວໜ່ວຍມາຍິກມາຍ່ອຍ ເອີ້ນວ່າເປັນວຽກເລີຍ. ແລ້ວກະນອກນັ້ນເນາະ ນີ້ມັນກໍຊິມີອັນຈຸດນີ້ ຄຳວ່າຈຸດເນາະ ແລ່ນໄຟເຂົາເຈົ້າມັກເວົ້າເປັນຈຸດ ດອກໄຟ ປັກສຽບນີ້ເຂົາເຈົ້າມັກໄລ່ເປັນຈຸດເນາະ ໂດຍສະເພາະວຽກໄຟຟ້ານະ ມີດອກໄຟ ມີສະວິດ ມີປັກສຽບ ມີໝໍ້ນ້ຳອຸ່ນ ມີຫຍັງຕ່າງໆ ສ່ວນຫຼາຍມັກເອີ້ນເປັນຈຸດ ຫຼືວ່າຊຸດກໍໄດ້. ອັນນີ້ແມ່ນບັນດາຫົວໜ່ວຍບໍລິມາດທີ່ພວກເຮົາຫັ້ນຕ້ອງໄລ່ມາໃສ່ເນາະ. ແນ່ນອນວ່າ ການທີ່ເຮົາຈະໄລ່ໂຕນີ້ມາໃສ່ນະໄດ້ເນາະ ເຮົາຕ້ອງເບິ່ງແບບເປັນ. ຖ້າເບິ່ງແບບບໍ່ເປັນນີ້ ບໍ່ມີທາງທີ່ຈະເອົາບໍລິມາດໂຕນີ້ມາໃສ່ໄດ້ເນາະ. ຖ້າເບິ່ງແບບບໍ່ເປັນ ມີລາຍການເນາະ ແລ້ວກໍມີບໍລິມາດວຽກ. ບາດນີ້ນອກຈາກນັ້ນ ບາດນີ້ມັນຈະມີເອີ້ນວ່າສະຖິຕິ ສະຖິຕິວຽກ. ຄັນແມ່ນເຄື່ອງຈັກກໍເອີ້ນວ່າສະມັດຕະພາບ. ສະຖິຕິນີ້ແມ່ນຫຍັງ? ແມ່ນສະຖິຕິຫັ້ນແຫຼະ. ຍົກຕົວຢ່າງສະຖິຕິການແລ່ນເນາະ ການແລ່ນຂອງຄົນຜູ້ໜຶ່ງ ມີຄວາມໄວຢູ່ 50 ກິໂລແມັດຕໍ່ຊົ່ວໂມງ ແບບນີ້. ອັນນີ້ເອີ້ນວ່າສະຖິຕິເນາະ ສະຖິຕິຂອງຄົນນະ. ແນ່ນອນວ່າແຕ່ລະຄົນມັນຈະບໍ່ຄືກັນຫັ້ນແຫຼະ ແຕ່ວ່າອັນນີ້ມັນເປັນຄ່າລວມເນາະ ເປັນມາດຕະຖານ. ຍົກຕົວຢ່າງ ເຂົາບອກວ່າກໍ່ຝາດິນຈີ່ນັ້ນເນາະ ກໍ່ຝາດິນຈີ່ ສະຖິຕິແມ່ນ 10 ແມັດກາເລ ແມ່ນບໍ່? ຫົວໜ່ວຍມັນຕົງກັນກັບແມັດກາເລນີ້ ຕໍ່ຄົນຕໍ່ມື້ ບໍ່? ໜຶ່ງຄົນນັ້ນໄດ້ 10 ແມັດກາເລ. 10 ແມັດກາເລກໍປະມານ ຄັນແມ່ນຝາ 3 ຄູນ 3 ກໍເປັນ 9 ເນາະ 3 3 9 ກໍປະມານ 3 ຄູນ 3 ຈຸດປາຍເນາະ ຈຶ່ງເປັນປະມານ 10 ແມັດກາເລນະຕໍ່ຄົນ ທັງເຊົ້າທັງແລງເດ້ ຕໍ່ມື້ເດ້ເນາະ. ນີ້ຄືສະຖິຕິ. ຖ້າວ່າເອົາສອງຄົນ ກໍແປວ່າມື້ໜຶ່ງໄດ້ 20 ແມັດກາເລ. ຖ້າວ່າເຮົາເອົາເຂົ້າສອງຄົນນະ ມື້ໜຶ່ງໄດ້ 20 ແມັດກາເລ ຖ້າສອງມື້ນີ້ໄດ້ 40 ແມັດກາເລເດ້ ເຫັນບໍ່? ຖືກສອງມື້ ເຫັນບໍ່ນີ້? ວຽກເຮົານີ້ ວິທີໄລ່ເນາະ. ຫຼືວ່າຄັນຖ້າຈະຂຽນເປັນສູດເນາະ ແມ່ນເອົາບໍລິມາດ ເອົາ 40 ເປັນຕົວຕັ້ງເດີ ອັນນີ້ບໍລິມາດ ຫານໃຫ້ ນີ້ ອັນນີ້ 40 ເນາະ ນີ້ຂຽນເປັນສູດ ຫານໃຫ້ຈຳນວນຄົນ ຄູນສະຖິຕິ ນີ້ ຖ້າຂຽນເປັນສູດນະ ອັນນີ້ແມ່ນໄລຍະເວລາເນາະ ຕົວ D ນີ້ ອອກເປັນສອງມື້ ເອົາບໍລິມາດທີ່ເຮົາໄລ່ຫານໃຫ້ຈຳນວນຄົນຄູນສະຖິຕິ ຈະອອກເປັນຈຳນວນມື້ທັນທີ. ແນ່ນອນວ່າບາງເທື່ອມັນອາດຈະເປັນເລກເສດເນາະ ອາດຈະເປັນໜຶ່ງຈຸດປາຍ 1.9 1.8 1.5 1.4 ຫຍັງກະ ໂດຍທົ່ວໄປກໍປັດເລີຍເນາະ. ຄັນມັນອອກໜຶ່ງຈຸດປາຍກໍປັດເປັນສອງເລີຍ ອອກສອງຈຸດປາຍປັດເປັນສາມ ແບບນີ້ນະ ກໍເປັນການເຜື່ອໆໄວ້ເນາະ. ເຫັນບໍ່? ສິ່ງສຳຄັນມີຢູ່ປະມານສີ່ຢ່າງເນາະ ມີ ລາຍການໜ້າວຽກຢູ່ເບື້ອງຊ້າຍສຸດນີ້ ມີບໍລິມາດ ມີຈຳນວນຄົນ ມີສະຖິຕິ ແລ້ວເຮົາຈະສາມາດໄລ່ຈຳນວນມື້ໄດ້ ການວາງແຜນເຮົາ. ບາດນີ້ຈຳນວນຄົນນີ້ແມ່ນຮູ້ໄດ້ຈັ່ງໃດວ່າສອງຄົນ? ອັນນີ້ຕ້ອງເບິ່ງເປັນທີມລະເນາະ. ກະຄືເຮົາຮູ້ແຫຼະວ່າການເຮັດວຽກຫັ້ນນະ ວຽກກໍ່ສ້າງນະ ມັນເຮັດຄົນດຽວບໍ່ໄດ້ດອກ ແຕ່ວ່າຢ່າງຕ່ຳມັນຕ້ອງຈັກຄົນເນາະ ຄິດວ່ານະ. ເວົ້າ ຄັນວ່າໜ້າວຽກມັນນ້ອຍເນາະ ອາຄານມັນນ້ອຍ ກະແນ່ນອນວ່າກະເອົາຈຳນວນຄົນໜ້ອຍເຂົ້າ ແຕ່ຖ້າວ່າບໍລິມາດມັນຫຼາຍ ຍົກຕົວຢ່າງ 40 ນີ້ນະ 40 ນີ້ເນາະ ເປັນ 500 ແມັດກາເຣແບບນີ້ ໂອ້ ເຈົ້າເອົາມາສອງຄົນມັນກະບໍ່ເໝາະເນາະ ມັນກະຊິແກ່ຍາວເປັນເດືອນ ມັນກະບໍ່ເໝາະແມ່ນບໍ່? ມັນກະຕ້ອງໄດ້ເປັນແບບວ່າເອົາເປັນສີ່ຫ້າຄົນເຂົ້າມາແບບນີ້ ເອີ້ນວ່າເປັນທີມໜຶ່ງເນາະ. ຈຳນວນຄົນຫຼັກໆແລ້ວແມ່ນຕ້ອງຄິດວ່າເປັນທີມເນາະ ທີມໜຶ່ງສອງຄົນເບາະ ທີມໜຶ່ງສາມຄົນເບາະ ກໍວ່າໄປ ແຕ່ວ່າເວລາຫານເຮົາຕ້ອງມາເປັນຈຳນວນຄົນແບບນີ້ ສອງຄົນ. ຫຼັງຈາກ ມີຄຳຖາມບໍ່? ຄ່າສະຖິຕິນີ້ມັນຕາຍຕົວບໍ່ອາຈານ? ຄ່າສະຖິຕິແມ່ນແລ້ວ ມັນເປັນມາດຕະຖານເດ້ເນາະ ເຮົານີ້ກໍຄິດເອງບໍ່ໄດ້ເນາະ ແຕ່ວ່າເຮົາສາມາດເອົາມາຈາກອັນສະຖິຕິຕົວຈິງໄດ້ ເຊັ່ນວ່າ ມື້ໃດມື້ໜຶ່ງເນາະ ອັນເຮົາຍ່າງໄປຖາມຊ່າງເນາະ ສົມມຸດວ່າເຮົາມີອັນວຽກກໍ່ສ້າງຊະເນາະ ເຮົາເຫັນວຽກກໍ່ສ້າງແລ້ວເຮົາຍ່າງ ເຮົາເຫັນເຂົາເຈົ້າກຳລັງກໍ່ຢູ່ຫັ້ນນະ ແລ້ວເຮົາຍ່າງໄປຖາມເຂົາເຈົ້າວ່າ ອ້າຍ ມື້ໜຶ່ງເຈົ້າກໍ່ໄດ້ຈັກແມັດກາເຣ? ເຂົາກໍຊິຕອບວ່າປະມານສອງຝາ ຍົກຕົວຢ່າງ ສອງຝານີ້ເຮົາກໍໄປແທກເບິ່ງ ມັນຝາເທົ່າໃດຄູນເທົ່າໃດ ແລ້ວເຈົ້າໃຊ້ຈັກຄົນ? ເຂົາກໍຊິຕອບວ່າສີ່ຄົນແບບນີ້ເດ້. ເຮົາກໍຮູ້ເລີຍເດ້ວ່າເອົາມາຫານກັບແລ້ວມັນສະຖິຕິອອກເທົ່າໃດເນາະ. ແຕ່ວ່າອັນນັ້ນມັນເປັນຂອງບຸກຄົນເດ້ເນາະ ມັນບໍ່ແມ່ນຂອງລວມ. ອັນນີ້ມັນເປັນມາດຕະຖານລວມວ່າ ເຂົາເຈົ້າໃຊ້ສ່ຳນີ້ 10 ແມັດກາເຣຊີ້ນະ. ແນ່ນອນວ່າກັບຄົນລາວເນາະ ອາດຈະມີຄົນໄວກວ່ານີ້ ຫຼືອາດຈະມີຄົນຊ້າກວ່ານີ້. ບາງຄົນນະເນາະ ກໍ່ໄປແລ້ວກໍສູບຢາໄປເນາະ ສູບກອກທີໜຶ່ງກໍບໍ່ແລ້ວ ກໍສອງ ກອກທີສອງໃສ່ອີກ ກອກທີສາມ ໂອ້ ຄືວ່າຍັງບໍ່ຄັກເວີຍ ກອກທີສີ່ໃສ່ອີກ ໝົດກອກທີສີ່ແລ້ວຈຶ່ງໄປເຮັດຕໍ່ຫັ້ນນະ. ອັນນີ້ມັນ ມາລອງຄິດເບິ່ງ ມັນຊິໄດ້ບໍ່ ມື້ລະ 10 ແມັດກາເຣເນາະ. ດີບໍ່ດີຫັ້ນນະ ສູບຢາກອກທີສີ່ແລ້ວ ມີຄົນໂທມາລົມໂທລະສັບຕໍ່ ລົມໂທລະສັບແລ້ວພັດວ່າມີຄົນແຊັດມາ ຕໍ່ກັນໄປ ດີບໍ່ດີເສຍເວລາເປັນຊົ່ວໂມງ ອັນນັ້ນ ຢຸດພັກຫັ້ນນະ ໄປສູບຢາຫັ້ນນະ ບໍ່? ມັນກະມີຫຼາຍກໍລະນີເນາະ ແຕ່ວ່າໃຫ້ ໂຕນີ້ກະເປັນຄ່າກາງໆໄວ້ເນາະ ໃຫ້ພວກເຮົາປະເມີນ ສາມາດປະເມີນໄດ້ວ່າວຽກເຮົາຫັ້ນມັນຊິຈັກມື້ຈຶ່ງຊິແລ້ວຫັ້ນນະເນາະ. ແລະ ສະຖິຕິທີ່ເອົາໃຫ້ພວກນ້ອງຫັ້ນ ມັນກໍເປັນຄ່າກາງເນາະ ກໍຄືວ່າຫັ້ນແຫຼະ ມັນບໍ່ຕາຍຕົວດອກ. ບາງຊ່າງເຂົາກໍບອກວ່າ ໂອ້ຍ 10 ແມັດກາເຣນີ້ໜ້ອຍໂພດ ກໍປະມານ 3 ຄູນ 3 ເນາະ. ຂ້ອຍຄົນດຽວໄດ້ມື້ໜຶ່ງສອງຝາ ຝາລະ 3 ຄູນ 4 ນີ້ ຍົກຕົວຢ່າງ ເຫັນບໍ່? 3 42 ສະແດງວ່າມື້ໜຶ່ງລາວໄດ້ 24 ກໍຖືວ່າລື່ນມາດຕະຖານເນາະ. ອັນນັ້ນກໍບໍ່ເປັນຫຍັງ ລາວໄວ ສະແດງວ່າເຮົາປະເມີນຊ້າໄວ້ ມັນດີ ແມ່ນບໍ່? ມັນດີແລ້ວ. ຜູ້ໄວຜູ້ຊ້າມັນກໍແຕກຕ່າງກັນຫັ້ນແຫຼະ. ແລ້ວແບບພວກງານລະບົບດັບເພີງຈັ່ງຊີ້ ຄັນວ່າ ຄືຂອງນ້ອງມັນເປັນນາຍຂັບເນາະ ມັນຊິມີທັງລະບົບໄຟ ລະບົບດັບເພີງ ເຄື່ອງສຽງ ໂຕນັ້ນມັນແມ່ນວຽກຕົບແຕ່ງຂອງພວກເຮົາຢູ່ຫວາ? ມັນບໍ່ແມ່ນຕິ? ວຽກດັບເພີງມັນກໍຕ້ອງແບບວ່າ ທີມງານດັບເພີງໄປເຮັດຕ່າງຫາກຫັ້ນນະ. ແຕ່ວ່າເຮົາຕ້ອງໃສ່ໃນຕາຕະລາງໂຕນີ້ ຄັນວ່າມັນ ບໍ່ ກໍບໍ່ເອົາມາໃສ່ເລີຍ ໝາຍຄວາມວ່າພວກເຮົາເອົາແຕ່ວຽກຕົບແຕ່ງເນາະ. ວຽກຕົບແຕ່ງນີ້ຫຼັກໆ ອັນນີ້ຄືເດີນທໍ່ແມ່ນບໍ່? ມັນມີຢູ່ຝານີ້ ທີ່ຈິງເຮົາບໍ່ເຮັດກໍໄດ້ ໃຫ້ຄົນອື່ນເຮັດກໍໄດ້ ແຕ່ວ່າຄັນເຮົາຊິຮັບເລີຍ ເຮົາກໍເອົາມາໃສ່ ຄືອັນດັບເພີງທີ່ນ້ອງຖາມຄືກັນ ນ້ອງຊິຮັບບໍ່ລະ? ຄັນຮັບມັນກະ ນ້ອງກໍເອົາມາໃສ່ໄດ້ ແຕ່ວ່າສະຖິຕິມັນກໍຍັງບໍ່ມີ ກໍຕ້ອງໄດ້ມາຊອກໃສ່ເນາະ. ອັນ ໃນທີ່ນີ້ອັນວາງແຜນ ເຮົາຈະເນັ້ນວຽກຕົບແຕ່ງກ່ອນເນາະ. ວຽກອັນນັ້ນຫັ້ນເປັນວຽກດັບເພີງລະ ເອີ້ນເປັນວຽກດັບເພີງເລີຍ ບໍ່ແມ່ນວຽກຕົບແຕ່ງ ບໍ່ເອົາມາໃສ່ກໍໄດ້ເດີ ໃນການວາງແຜນຂອງພວກເຮົານີ້ນະ. ໂດຍ. ວຽກຕົບແຕ່ງຂອງເຮົານີ້ມັນຈະຫຼິ້ນກັບພື້ນ ກັບຝາ ກັບເພດານເດ້ ອັນໃດທີ່ມັນກ່ຽວຂ້ອງນີ້ ແມ່ນຂອງເຮົາ ເຊັ່ນວ່າ ບາງເທື່ອນີ້ໄຟຟ້າຍັງບໍ່ແມ່ນຂອງພວກເຮົາເດ້ ໄຟຟ້ານີ້ນະ ບໍ່ແມ່ນຂອງພວກເຮົາ ທີມໄຟຟ້າຕ່າງຫາກ ແຕ່ວ່າມັນຈະເຮັດວຽກໄປພ້ອມກັນ ໄຟຟ້າ ເດີນລະບົບທໍ່ໄຟຟ້າ ທໍ່ເຫຼືອງທີ່ພວກເຮົາເຄີຍເຫັນນະ ຫຍັງຮຽບຮ້ອຍລະ ໂຄງເພດານຍັງຂຶ້ນບໍ່? ໂຄງເພດານຂຶ້ນແລ້ວນະ ເຂົາເຈົ້າຈະຢ່ອນສາຍໄຟໄວ້ ອັນນ່າ ຫຼັງຈາກປິດຝາລະ ໄຟຟ້າຈະມາໃສ່ດອກອີກ ເຫັນບໍ່? ມັນຕ້ອງໄດ້ຖ້າກັນວຽກຫັ້ນນະ. ໄຟຟ້າມັນຈະບໍ່ສາມາດແລ້ວກ່ອນເພດານໄດ້ນະ ມັນຕ້ອງໄດ້ຖ້າກັນ ເພດານຕ້ອງຂຶ້ນແຜ່ນກ່ອນ ເຂົາຈຶ່ງມາຕິດດອກໄຟໄດ້ ຫຍັງປະມານນີ້ເນາະ ຕິດພວກໄຟຟ້າຕົບແຕ່ງໄດ້. ແຕ່ຖ້າວ່າຄັນແມ່ນພວກເຮົາຮັບເບິດເນາະ ກໍແມ່ນເອົາມາເຂົ້າແຜນນີ້ເບິດເລີຍ. ບາງຄົນກໍວ່າ ເອົ້າ ໃຫ້ທີມດຽວຮັບຊະ ຈັ່ງຊີ້ ກໍໄດ້ເນາະ. ອັນຄືພວກຝາຄືກັນ ຝາທີ່ວ່າເປັນພວກບິວອິນຫຍັງຕ່າງໆເນາະ ຫຼືວ່າຝາພາຍນອກ ຝາສາດຫຍັງຕ່າງໆຫັ້ນນະ ຄັນແມ່ນພວກນ້ອງຮັບເນາະ ບາງເທື່ອມັນກໍອາດຈະກ່ຽວຂ້ອງກັບ ອັນນີ້ຄືຍົກຕົວຢ່າງນະ ມັນຈະກ່ຽວຂ້ອງກັບຝາ ມັນກ່ຽວຂ້ອງກັບຝາແຫຼະ ມັນກໍໄດ້ປາດຝາ ສະກັດຝາເນາະ ຢູ່ຂໍ້ 2.2. ມັນໄດ້ປາດຝາ. ຖ້າວ່າຄັນລົມກັນເບື້ອງຕົ້ນນະ ພວກນ້ອງບໍ່ກ່ຽວກັບລະບົບທໍ່ໂຕນີ້ເນາະ ເຖິງວ່າມັນເປັນ ອາດຈະເປັນນ້ຳຫຼືໄຟນະ ພວກນ້ອງກໍບໍ່ເອົາມາໃສ່ ກໍມີແຕ່ງານບິວຢ່າງດຽວ ກໍຄື ອັນນ່າ ເຮັດຝາເບິ່ນອອກມາຫັ້ນເນາະ ເຮັດຕູ້ ເຮັດເຄົາເຕີບໍ ອີ່ຫຍັງຕ່າງ ເຮັດຕຽງບໍ ອີ່ຫຍັງຊີ້ ກໍເຮັດແຕ່ໂຕນັ້ນແລ້ວກໍແລ້ວເນາະ. ແຕ່ມັນຈະມີເດີ ມີຫຼາຍເທື່ອທີ່ແບບວ່າ ເອົາ ໃຫ້ພວກເຈົ້າເຮັດເບິດເລີຍຊະນະເນາະ ກໍຕ້ອງໄດ້ເອົາມາໃສ່ໃຫ້ເບິດທຸກໜ້າວຽກເນາະ. ບາດນີ້ ຫຼັງຈາກທີ່ເຮົາມີຂໍ້ມູນແບບນີ້ແລ້ວເນາະ ໄດ້ຮອດຈຳນວນມື້ລະ ອັນນີ້ເຮົາໄລ່ໃນ Excel ເນາະ ໄດ້ຈຳນວນມື້ແລ້ວ ເຮົາຕ້ອງມາຮູ້ຕົວນີ້ອີກບາດນີ້ ຄວາມສຳພັນຂອງວຽກເນາະ. ເຮົາຕ້ອງຮູ້ວ່າວຽກໃດຈະເລີ່ມຢູ່ໃສຫັ້ນນະເນາະ. ເຮົາຕ້ອງຮູ້ຕົວນີ້ ເອີ້ນວ່າຄວາມສຳພັນວຽກ. ງ່າຍໆເນາະ ຍົກຕົວຢ່າງວ່າ ວຽກກໍ່ກັບວຽກໂບກນີ້ນະ ແນ່ນອນພວກເຮົາຮູ້ກັນຢູ່ດີຢູ່ແລ້ວວ່າ ມັນຕ້ອງກໍ່ກ່ອນແລ້ວຈຶ່ງໂບກ. ມັນມີວ່າໄປໂບກກ່ອນແລ້ວຈຶ່ງກໍ່ ແມ່ນບໍ່? ນີ້ແຫຼະ ອັນນີ້ເວົ້າເຖິງຄວາມສຳພັນງ່າຍໆແບບນີ້ເນາະ. ຍົກຕົວຢ່າງ ວຽກເພດານຊີ້ ວຽກເພດານເນາະ ຊິເຂົ້າ ວຽກເພດານ ຖ້າວ່າໂບກຍັງບໍ່ແລ້ວນະ ເພດານມັນຊິໄປເຮັດໄດ້ບໍ່? ເພາະວ່າເພດານມັນໄປເຮັດຢູ່ ມັນໄປຕີຂອບຢູ່ຕາມມັນຝາແມ່ນບໍ່? ຖ້າບໍ່ໂບກ ມັນຊິໄປຕີໃສ່ດິນຈີ່ເລີຍ ມັນຊິເປັນໄປໄດ້ບໍ່ ແມ່ນບໍ່? ເດ້ ມັນເອີ້ນວ່ານະ ມັນຕ້ອງຖ້າວຽກໃດກ່ອນບໍ່? ຢູ່ໃນນີ້ຕ້ອງຂຽນ ຢູ່ໃນນີ້ຂຽນ ຕ້ອງລໍຖ້າວຽກໃດສຳເລັດກ່ອນ. ເຮົາຕ້ອງຕັ້ງຄຳຖາມຕົວນີ້ ກ່ອນທີ່ຈະເລີ່ມນະ ຕ້ອງຖ້າວຽກໃດກ່ອນ. ຖ້າພວກເຮົາຮູ້ຈຸດນີ້ແລ້ວ ມັນຈະວາງແຜນງ່າຍເນາະ. ເຊັ່ນວ່ານີ້ ວຽກນີ້ ວຽກກໍ່ຝານີ້ເນາະ ນີ້ ວຽກກໍ່ຝານີ້ ຕ້ອງຖ້າ 1.4 ນີ້ແລ້ວກ່ອນ. 1.4 ແມ່ນໂຕໃດ? ນີ້ ຮື້ຖອນເພດານແມ່ນບໍ່? ຮື້ຖອນເພດານກັບອັນທຸບຝາເກົ່າອອກ ແລະ ຝາໃໝ່ມັນຈຶ່ງເລີ່ມກໍ່ໄດ້. ກໍແມ່ນໄດ໋ເນາະ ແມ່ນບໍ່? ນີ້ ແບບນີ້ ອັນຄວາມສຳພັນຂອງວຽກຫັ້ນນະເນາະ. ເມື່ອເຮົາຮູ້ຄວາມສຳພັນຂອງວຽກແຕ່ລະວຽກແລ້ວເນາະ ນີ້ແຫຼະ ກໍມາຂີດໄປຕາມນີ້ເລີຍ ຕາມຄວາມສຳພັນເນາະ. ທີ່ຈິງບໍ່ຈຳເປັນຂຽນອອກມາກໍໄດ້ເດີ ບໍ່ໄດ້ຈຳເປັນເລີຍ ບໍ່ຕ້ອງຂຽນອອກມາວ່າ ຕ້ອງຖ້າວຽກນັ້ນກ່ອນນີ້ນະ ມີແຕ່ມັນຢູ່ໃນຫົວເຮົາແລ້ວນະເນາະ ເຮົາກະສາມາດຂີດໄດ້ເລີຍ. ໂຕຂີດນີ້ແມ່ນມັນຈະມີຫຼາຍວິທີເນາະ ຢູ່ໃນ Excel ນີ້ນະ. ເຮົາສາມາດ ອັນນີ້ແມ່ນຂ້ອຍທາສີໃສ່ເດີ ທາສີໃສ່ ກໍຄືເອົານີ້ນະມາທາສີໃສ່ຊື່ໆ ນີ້ ນີ້ເນາະ. ຫຼືຖ້າໃຜບໍ່ຢາກທາສີເນາະ ກໍແມ່ນ insert shape ຂຶ້ນມາ. ຍົກຕົວຢ່າງວ່າເອົາເສັ້ນອັນນີ້ມາເນາະ ນີ້ ເອົາເສັ້ນນີ້ມາແລ້ວປັບໃຫ້ມັນໃຫຍ່ ປັບໃຫ້ມັນໃຫຍ່ ນີ້ ຫຼືໃຫຍ່ກວ່ານີ້ກໍໄດ້. ນີ້ ແບບນີ້ກໍໄດ້ເນາະ. ນີ້ ເຮົາກໍຫຍັບໄປຫຍັບມາ. ເອົາ ສົມມຸດວ່າອັນນີ້ 4 ມື້ເນາະ ຕູດມາ ນີ້ ໂຕນີ້ມັນເລື່ອງ ມັນເປັນເສັ້ນແບບ Alt Enter ນະ ມັນປັບໄດ້ແມ່ນບໍ່? ປັບໄປທາງໃດກໍໄດ້ມັນ. ແຕ່ຄັນວ່າ ຄັນເຮົາກົດ Shift ໄວ້ເນາະ ມັນຈະຊື່ ກົດ Shift ໄວ້ມັນຈະຊື່. ຖ້າມັນບໍ່ຊື່ໃຫ້ມາປັບຢູ່ນີ້ ປັບບ່ອນນີ້ ປັບໃຫ້ມັນເປັນສູນເນາະ ແລ້ວຄວາມຍາວກໍປັບໄດ້ ມັນຈະຊື່ເອງ. ມັກແບບໃດກໍແລ້ວແຕ່ບໍ່ ມັນຍ້າຍບ່ອນອື່ນໄດ້. ຖ້າວ່າບ່ອນອື່ນເດ້ copy ມາເນາະ ກົດ Control ຄ້າງໄວ້ copy ມາ ຕູດໄປ ເດ້. ແຕ່ອັນນີ້ແມ່ນຢູ່ໃນຕົວຢ່າງມັນທາສີເອົາເນາະ ກະແລ້ວແຕ່ສະດວກເນາະ. ແຕ່ວ່າຢູ່ໃນນີ້ມັນທາສີເອົາແບບອັດຕະໂນມັດເດ້. ກໍຄືສົມມຸດວ່າເຮົາພິມຕົວເລກໃສ່ຈັ່ງຊີ້ ເຫັນບໍ່ ມັນຈະທາສີໃຫ້ອັດຕະໂນມັດ. ພິມໃສ່ອີກ ນີ້ ພິມໃສ່ນີ້ ພິມເລກຫຍັງກໍໄດ້ເນາະ ນີ້ ມັນທາສີໃຫ້ ຂຶ້ນນຳເຮົາຕັ້ງໄວ້. ໂຕນີ້ຄືຊິບໍ່ຍາກເນາະ ຊິບໍ່ຍາກປານໃດເນາະ. ຫຼັງຈາກທີ່ເຮົາມີຈຳນວນມື້ແລ້ວ ເຮົາມາຂີດຕາມຄວາມສຳພັນ ໃຫ້ມັນຢູ່ບ່ອນໃດເນາະ. ບາດນີ້ມັນຈະມີວິທີກວດຄືນ ບາດນີ້ ກວດຄືນວ່າວຽກເຮົາຫັ້ນນະ ວຽກເຮົາ ອັນນີ້ມັນ ອັນນັ້ນເນາະ ເສັ້ນໂຕນີ້ນະ ມັນແມ່ນອັນ ຈຳນວນຄົນ ຄືທີ່ຂ້ອຍເຮັດນີ້ແມ່ນອັນ ຂ້ອຍຈະພິມຕົວເລກເຂົ້າໄປນີ້ແມ່ນພິມຈຳນວນຄົນເຂົ້າໄປເນາະ. ຄືຍົກຕົວຢ່າງອັນຫ້ອງນີ້ເນາະ ຈຳນວນຄົນແມ່ນສອງ ເຫັນບໍ່? ນີ້ຂ້ອຍພິມໃສ່ນີ້ ເຫັນບໍ່? ສອງ. ພິມຈຳນວນຄົນເຂົ້າໄປແລ້ວມັນຂຶ້ນເສັ້ນ ມັນຂີດເສັ້ນແບບນີ້ໃຫ້ເຮົາເນາະ. ແລ້ວແຕ່ລະອັນນີ້ກໍ ເຫັນບໍ່ນີ້ ພິມໃສ່ເບິດນີ້ ຫ້ອງລະສອງ ລະສອງ. ຫຼັງຈາກນັ້ນມັນຈະມີການຊຳທາງຕັ້ງເນາະ. ນີ້ ການຊຳທາງຕັ້ງເດ້ ເອົາທາງຕັ້ງນີ້ບວກກັນລົງມາ ມັນຈະໄດ້ອັນຕົວເລກຕັ້ງແຕ່ລະມື້ເນາະ. ອັນນີ້ເຮົາເອີ້ນວ່າມື້ໜຶ່ງນີ້ ມື້ໜຶ່ງ. ອັນນີ້ເອີ້ນວ່າເສັ້ນສະແດງຄົນ ຫຼືວ່າແຜນຄົນເນາະ. ເຮົາບວກທາງຕັ້ງລົງມາ ນີ້ ກໍບໍ່ມີຫຍັງ ໃຊ້ຄຳສັ່ງຊຳທຳມະດາ ນີ້ ຊຳ ແລ້ວກໍບອກວ່າຈາກໃສຫາໃສເນາະ ຈາກ I13 ຫາ I29 ເຫັນບໍ່? ແລ້ວກໍແຕ່ລະຫ້ອງມັນກໍຊຳບໍ່ນີ້. ຫຼັງຈາກນັ້ນເຮົາເອົາໂຕນີ້ໄປສ້າງເປັນກາບ ເຮົາຈະຮູ້ວ່າ ອໍ ຢູ່ຊ່ວງໃດຄົນຫຼາຍ ແມ່ນບໍ່? ຢູ່ຊ່ວງນີ້ມີສີ່ຄົນນີ້ ຊ່ວງນີ້ມີສີ່ຄົນ ຊ່ວງນີ້ມີສອງຄົນ ແມ່ນບໍ່? ຊ່ວງໃດມີຄົນເທົ່າໃດ ເຮົາຈະຮູ້ວ່າຄົນສູງສຸດທີ່ຈະເອົາເຂົ້າສະໜາມມັນເທົ່າໃດເນາະ. ເຮົາສາມາດຮູ້ໄດ້ ເປັນຈຳນວນຄົນໂຕນີ້. ບາດນີ້ຈຳນວນມື້ນີ້ແນ່ນອນວ່າເຮົາຮູ້ທັງເບິດນີ້ 34 ມື້ເນາະ. ຈຳນວນມື້ນີ້ ນີ້ ຈຳນວນມື້ ຫຼັງຈາກເຮົາວາງແຜນຈົນສິ້ນສຸດລະ ຮູ້ຈຳນວນມື້ໄດ້ເລີຍ. ບາດນີ້ສິ່ງທີ່ກວດກໍຄືວ່າ ເຮົາຕ້ອງກວດປະສິດທິພາບເນາະ ກວດປະສິດທິພາບຂອງແຜນວ່າ ເຮົາຊິຮູ້ໄດ້ຈັ່ງໃດວ່າແຜນທີ່ເຮົາວາງມານີ້ນະ ເຮົາເອົາຄົນໃສ່ເຂົ້າໄປແລ້ວເນາະ ເຮົາໄລ່ຫຍັງມາອອກເບິດ ອອກມາເບິດລະ ເຮົາເອົາຄົນເຂົ້າໄປເບິດລະ ເຮົາຊິຮູ້ໄດ້ຈັ່ງໃດວ່າແຜນທີ່ເຮົາວາງນີ້ມັນມີປະສິດທິພາບແລ້ວບໍ່? ມີຄວາມສົມດຸນບໍ່ເນາະ? ເຮົາຊິຮູ້ໄດ້ຈັ່ງໃດ? ເອີ້ນວ່າມັນຕ້ອງໄດ້ກວດ ຕ້ອງໄດ້ກວດປະສິດທິພາບ. ຖ້າມັນຢູ່ໃນເກນກໍແປວ່າການວາງແຜນຂອງເຮົານີ້ຖືກຕ້ອງເນາະ ເວລາບໍ່ໜ້ອຍເກີນໄປ ຄົນບໍ່ຫຼາຍເກີນໄປ ເວລາບໍ່ຍາວເກີນໄປ ຄົນບໍ່ໜ້ອຍເກີນໄປ ປະມານນີ້ນະເນາະ. ມັນຊິເປັນລັກສະນະນັ້ນ. ວິທີກວດກະເນາະ ກ່ອນອື່ນແມ່ນເຮົາຕ້ອງເອົານີ້ເນາະ ໄລຍະເວລາ ອັນນີ້ຈຳນວນຊ່າງ ຈຳນວນຊ່າງ ແມ່ນບໍ່? ໄລຍະເວລານີ້ກະເອົາມາຈາກຫ້ອງນີ້ແຫຼະເນາະ. ອັນນີ້ແມ່ນໜຶ່ງມື້ ໜຶ່ງມື້ແມ່ນບໍ່ນີ້? ໄລຍະໜຶ່ງມື້ ຈຳນວນຊ່າງນີ້ ສອງຄົນ ສອງຄົນໄປເນາະ. ບາດນີ້ນີ້ ເວລາເຮັດແມ່ນເຮົາເອົາມາຄູນກັນ ອັນນີ້ຄູນສອງແມ່ນບໍ່? ຄູນສອງກໍຄືມັນ ໃນທີ່ນີ້ມັນສອງມື້ ມັນສອງຄົນເບິດເລີຍແຕ່ລະມື້ນະ ມັນສອງຄົນເບິດເລີຍ. ເບິ່ງ ເອົາແບບນີ້ ຕົວນີ້ຫຍັບອອກກ່ອນ. ອັນນີ້ເອົາມາພີ້ ສອງເບິດເລີຍ. ແຕ່ລະໜ້າວຽກມັນມີສອງເບິດເລີຍເນາະ. ເຮົາກະໝາຍຄວາມວ່າເອົາໄລຍະເວລາແຫຼະ ຄູນຈຳນວນຊ່າງ ແລ້ວກະລາກລົງມາເນາະ. ແລ້ວອັນນີ້ບ່ອນສູນນີ້ລົບອອກ ນີ້ ຄູນກັນເນາະ ເອົາຈຳນວນມື້ຂອງແຕ່ລະມື້ນະ ຄູນຈຳນວນຊ່າງ ມັນຈະອອກເປັນຄ່າ TL ກໍຄື ເອີ້ນວ່າຄ່າ TL ເນາະ total ນະ ເປັນແຮງງານທັງເບິດ ຕົວນີ້ນະ ເປັນແຮງງານທັງເບິດ ເທົ່າກັບ 100 ຄ່າ TL ນີ້. ບາດນີ້ ຄ່າ K ເນາະ ເຮົາເອີ້ນວ່າຄ່າ K ນະ ແມ່ນໃຫ້ເອົາ ແມ່ນຄ່າ TL ນະ ມາຫານໃຫ້ຈຳນວນວັນທັງໝົດ. ແລ້ວພວກເຮົາຈົດໄວ້ເດີ ແມ່ນບໍ່? ຫານໃຫ້ຄ່າ D TL ຫານ D ອັນນີ້ແມ່ນ D ແມ່ນ duration ເນາະ ແມ່ນຈຳນວນວັນເຮັດວຽກທັງເບິດເນາະ ເອົາແຮງງານທັງເບິດນັ້ນມາຫານໃຫ້ຈຳນວນວັນທັງເບິດ ມັນຈະເປັນຄ່າ K ເອີ້ນວ່າຄ່າ K ເນາະ. ບັດນີ້ປະສິດທິພາບຂອງມັນແທ້ໆລະແມ່ນວ່າ K ຂີດນີ້ເນາະ ໃຫ້ເອົາຄ່າ K ນີ້ຫານຈຳນວນຄົນສູງສຸດ. ຈຳນວນຄົນສູງສຸດ ເຮົາມາເບິ່ງຢູ່ກຣາຟນີ້ແມ່ນສີ່ ບາດນີ້ມັນສູງສຸດກໍແມ່ນສີ່ເນາະ max ນີ້ນະ ແຮງງານສູງສຸດແມ່ນສີ່ເນາະ. ເຮົາກະເອົາຄ່າ K ນີ້ ເອົາ ອັນນີ້ຂຽນຜິດບໍ່ນີ້? ເອົາແຮງງານ ເອົາແຮງງານສູງສຸດເນາະ ເອົາມາຫານຄ່າ K ອັນນີ້ຂຽນຜິດເນາະ. ແຮງງານສູງສຸດຫານຄ່າ K ມັນຈະອອກຢູ່ 1.3 ເນາະ. ເພິ່ນກຳນົດເກນຢູ່ບ່ອນວ່າ ຄ່າ K ຂີດນີ້ຕ້ອງຢູ່ໃນລະຫວ່າງ 1.2 ຫາ 1.5 ເນາະ. ຄ່າຕົວນີ້ນະ ຈຶ່ງເອີ້ນວ່າແຜນເຈົ້າຫັ້ນມັນມີປະສິດທິພາບເນາະ ເອີ້ນວ່າຄົນບໍ່ສູງເກີນໄປ. ຖ້າວ່າ ແນ່ນອນວ່າຖ້າຄົນຫຼາຍເນາະ ເວລາຈະສັ້ນ ແມ່ນບໍ່? ຄົນຫຼາຍເວລາສັ້ນ ຍົກຕົວຢ່າງວ່າ ເອົາຄົນເຂົ້າ 10 ຄົນ ບາດນີ້ມັນຈະເຫຼືອຢູ່ 7 ມື້ ແບບນີ້ນະ ເວລາເຮົາກວດນະເນາະ. ຖ້າເອົາຄົນເຂົ້າໜ້ອຍ ເວລາມັນຍາວ ຍົກຕົວຢ່າງວ່າ ແມັກນີ້ 2 ມື້ເນາະ ຄ່າແມັກນີ້ 2 ມື້ ເວລາມັນກໍຈະ ແນ່ນອນວ່າມັນຈະກາຍ 34 ມື້ອອກໄປ. ເວລາມາກວດໂຕນີ້ເນາະ ມັນຈະອອກເກນ ເອີ້ນວ່ານະ ເຫັນບໍ່? ໝາຍຄວາມວ່າຂັ້ນຕ່ຳລະແມ່ນ 1.2 ເພດານລະແມ່ນ 1.5 ບໍ່ຄວນໃຫ້ເກີນນີ້ເນາະ ສະແດງວ່າແຜນທີ່ເຈົ້າວາງມານີ້ໃຊ້ໄດ້ແລ້ວ. ອັນນີ້ຄືມັນເປັນການກວດຄືນ ບໍ່ແມ່ນວ່າວາງແລ້ວ ແລ້ວກໍແລ້ວໄປເລີຍເນາະ ແບບນີ້. ແຕ່ວ່າອັນສຳຄັນໃຫ້ພວກນ້ອງໂນ້ດໄວ້ເດີ ອັນນີ້ແມັກ ອັນລາບໍອັນນີ້ນະເນາະ ແມ່ນແຮງງານສູງສຸດເນາະ. ອັນນີ້ TL ນີ້ກໍແມ່ນ total labor ແຫຼະ ແມ່ນອັນແຮງງານທັງເບິດເນາະ. ແຮງງານທັງເບິດແມ່ນເອົາຈຳນວນມື້ຄູນໃຫ້ຈຳນວນຄົນແຕ່ລະມື້ຫັ້ນ ມື້ໜຶ່ງສອງຄົນກໍຄູນຈຳນວນມື້ໄປ ມາຫານຕາມສູດນີ້ ປະມານນີ້ເນາະ. ສຳລັບແຜນດຳເນີນງານນີ້ ມີຄຳຖາມບໍ່? ອາຈານ ເຮົາຊິສາມາດຮູ້ໄດ້ຈັ່ງໃດວ່າໜ້າວຽກໃດມັນສາມາດເຮັດມື້ດຽວກັນໄດ້? ໂຕນີ້ເອີ້ນວ່າເຮົາຕ້ອງຮູ້ວິທີການກໍ່ສ້າງແລ້ວບາດນີ້ ເຮົາຕ້ອງຮູ້ວິທີການກໍ່ສ້າງ ລຳດັບຂັ້ນຕອນໜ້າວຽກນະ. ໂຕນີ້ບໍ່ມີໃຜສາມາດບອກໄດ້ເລີຍ ເຮົາຕ້ອງຮູ້ເອງ. ຄືຂ້ອຍຍົກຕົວຢ່າງເມື່ອກີ້ແຫຼະວ່າ ສົມມຸດວ່າຢູ່ໃນແຜນເຈົ້າເນາະ ໂບກສຳເລັດແລ້ວກ່ອນກໍ່ ເຈົ້າວ່າເປັນໄປໄດ້ບໍ່? ບໍ່. ເຫັນບໍ່? ມັນບໍ່ມີທາງເປັນໄປໄດ້ ເຫັນບໍ່? ຍົກຕົວຢ່າງອີກອັນໜຶ່ງ ອັນປາດຝານີ້ ຄືປາດຝາໂຕນີ້ເນາະ ປາດຝານີ້ມັນໄປເລີ່ມກ່ອນວຽກກໍ່ ເຈົ້າວ່າມັນເປັນໄປໄດ້ບໍ່? ເຫັນບໍ່? ມັນເປັນໄປບໍ່ໄດ້ ເຈົ້າຊິໄປຟາດຫຍັງ? ຊື່ມັນກໍບອກວ່າປາດຝາລະ ແລ້ວຝາມັນບໍ່ທັນໄດ້ກໍ່ ແລ້ວຊິໄປຟາດຫຍັງ? ເຫັນບໍ່? ນີ້ງ່າຍໆເລີຍ. ສະນັ້ນນີ້ນະ ນີ້ແຫຼະ ພວກເຮົາຕ້ອງໄດ້ຮູ້ວິທີການກໍ່ສ້າງລະ ລຳດັບຂັ້ນຕອນນີ້ເຮົາຕ້ອງຄິດເອງເນາະ. ກະຄັນບໍ່ຮູ້ກະຖາມຜູ້ໃດກະໄດ້ ທີ່ວ່າ ຄັນເຮົາບໍ່ໝັ້ນໃຈນະ ເອີຍ ມັນແມ່ນບໍ່ວະ ຊີ້ນະເນາະ. ກະຖາມຄົນອື່ນແດ່ ເອົາຜູ້ມີປະສົບການເນາະ. ຍົກຕົວຢ່າງແມ່ນບໍ່ ຕີໂຄງເພດານ ແລ້ວກະປິດແຜ່ນ ເຫັນບໍ່ນີ້? ຕີໂຄງເພດານ ປິດແຜ່ນ. ວຽກຕີໂຄງນີ້ນະ ຖ້າວ່າເຈົ້າໂບກຝາບໍ່ແລ້ວເນາະ ມັນຊິເຮັດໄດ້ຫວາ ແມ່ນບໍ່? ມັນກໍຕ້ອງກໍ່ ແລ້ວກໍໂບກແລ້ວກ່ອນ ແລ້ວຈຶ່ງໄປຕີໂຄງ ແມ່ນບໍ່? ຖ້າສອງວຽກນັ້ນບໍ່ແລ້ວ ມັນກໍບໍ່ສາມາດເລີ່ມໄດ້ ຫຼື ຄັນເວົ້າເຖິງອັນນ່າ ເງື່ອນໄຂການສິ້ນສຸດເນາະ ອັນວຽກເພດານນີ້ ລອງຖາມພວກນ້ອງເບິ່ງ ວຽກເພດານກັບວຽກກໍ່ໂບກນີ້ນະ ວຽກເພດານສາມາດແລ້ວກ່ອນວຽກໂບກໄດ້ບໍ່? ພວກນ້ອງວ່າ ບໍ່ໄດ້ເນາະ ແມ່ນບໍ່? ມັນຊິແລ້ວກ່ອນໄດ້ຈັ່ງໃດ? ມັນຕ້ອງໄປຕີໃສ່ບ່ອນຝາໂບກຫັ້ນເດ. ຖ້າວ່າອັນເພດານແລ້ວກ່ອນ ມັນກໍແປວ່າການວາງແຜນຜິດພາດ ແມ່ນບໍ່? ມັນຕ້ອງແລ້ວຕາມຫຼັງ. ແບບນີ້ ມັນຈະມີຢູ່ສອງຢ່າງແມ່ນບໍ່? ເງື່ອນໄຂການເລີ່ມກັບເງື່ອນໄຂການສິ້ນສຸດ. ບາງເທື່ອນີ້ ເລີ່ມມື້ໃດກໍໄດ້ ແຕ່ວ່າຂໍໃຫ້ມັນແລ້ວຕາມຫຼັງວຽກໂບກຕີໂຄງນີ້ ເຫັນບໍ່? ແຕ່ວ່າມັນກໍບໍ່ຄວນຈະເລີ່ມກ່ອນອັນວຽກໂບກຫັ້ນແຫຼະ ໃຫ້ວຽກໂບກເລີ່ມກ່ອນເນາະ. ລະວຽກຕີໂຄງເພດານນີ້ນະ ກັບປິດແຜ່ນນີ້ນະເນາະ ມັນຕ້ອງເລີ່ມຕາມຫຼັງ ແລ້ວກໍໃຫ້ມັນແລ້ວຕາມຫຼັງພ້ອມ. ເລີ່ມຕາມຫຼັງແລ້ວກ່ອນກໍບໍ່ຖືກອີກ ນີ້ ມັນກໍຊັບຊ້ອນຢູ່ເດ້ເນາະ. ຊັບຊ້ອນບໍ່ພວກເຈົ້າວ່າ? ກໍບໍ່ມີຫຍັງຍາກດອກ ນີ້ແຫຼະ ເຮົາຕ້ອງຄິດພິຈາລະນາໂຕນີ້ແຫຼະ. ໂຕຂອງນ້ອງມັນເປັນຝາຊາວເສີມສະໜວນຊີ້ນະ ແມ່ນເຮົາຕ້ອງແຍກພາດບໍ່ ທີ່ວ່າເສີມສະໜວນອີກຝາໜຶ່ງ ໂຕຝາມັນ ໂຕກໍ່ຫັ້ນ ແມ່ນຄູນສອງໄປເລີຍແມ່ນບໍ່? ມັນມີຫຼາຍປະເພດແມ່ນບໍ່? ໂດຍ ແມ່ນ ມັນມີຫຼາຍປະເພດ ແບບວ່າມີຝາກໍ່ໂບກແດ່ ມີຝາ ເອີ້ນວ່າຝາເບົາ ແລ້ວຕິດສະໜວນແດ່ແມ່ນບໍ່? ມີທັງອັນຕິດສະໜວນຝາເບົາ ແລ້ວກໍຕິດທັງໂຕຝາຮອບນອກທີ່ເປັນຝາດິນຈີ່ອາຈານ. ອໍ ແບບນີ້ນີ້ ເອີ້ນວ່າໂຕກໍ່ດິນຈີ່ອາດຈະບໍ່ແມ່ນວຽກພວກນ້ອງເນາະ. ພວກນ້ອງຕ້ອງໄປອັນ ຕິດສະໜວນແບບນີ້ນະ ເທົ່າທີ່ເຄີຍເຮັດມານະ. ທີມກ່ອນເຂົາເຮັດໄປແລ້ວ ພວກໂຄງສ້າງ ພວກກໍ່ໂບກເຂົາເຮັດໄປແລ້ວ. ພວກນ້ອງຍ່າງເຂົ້າໄປນີ້ແມ່ນໄປຂຶ້ນໂຄງຕົວ U ຕົວ C ທີ່ເປັນກາວາໄນເນາະ ເຫຼັກກາວາໄນ ເຫຼັກເບົານະ ແລ້ວເອົາສະໜວນໄປຕິດໃສ່. ຫຼັງຈາກຕິດສະໜວນແລ້ວ ເອົາອັນຫຍັງເກາະ ຢິບຊ້ຳແປະໃສ່ອີກເນາະ. ແມ່ນ ມັນຕ້ອງແຍກອອກ ຖ້າມີຫຼາຍປະເພດນະ. ແລ້ວກະສະມັດຕະພາບ ສະຖິຕິມັນກໍຊິຕ່າງກັນ. ເຮົາຕ້ອງໄປຫາສະຖິຕິນັ້ນມາ. ທີ່ຕິດຝາເບົາທຳມະດາເນາະ ເຮົາກໍຕ້ອງເພີ່ມເວລາໃສ່ ຫຼືວ່າເຮົາແຍກຫົວຂໍ້ໃສ່ເລີຍວ່າ ມີຂັ້ນຕອນການເສີມສະໜວນ. ເຮົາຂຽນວ່າຝາເບົາຕິດສະໜວນ ມັນຕ້ອງໄດ້ອັນ ຂຽນລາຍລະອຽດອອກມາຢູ່ລາຍການໜ້າວຽກນີ້. ບາງເທື່ອມັນແຍກອອກໄປວ່າ ຂຶ້ນໂຄງອັນຕ່າງຫາກເນາະ ຂຽນເປັນສອງລາຍການ ຂຶ້ນໂຄງແລ້ວຈັ່ງມາຕິດແຜ່ນສະໜວນຫັ້ນນະ ເປັນສອງລາຍການບໍ? ຄັນແມ່ນລາຍການທີສາມກໍຄື ຫຼັງຈາກຕິດສະໜວນແລ້ວ ແລ້ວແມ່ນຕິດແຜ່ນຢິບຊ້ຳບໍ? ເຈົ້າຊິແຍກລະອຽດແບບນີ້ກໍໄດ້ ກໍບໍ່ໄດ້ຜິດເດ້ ຫຼືເຈົ້າຊິຂຽນແບບລວມກໍໄດ້ວ່າ ຝາເບົາ ຂຶ້ນໂຄງກາວາໄນ ຕິດສະໜວນ ປິດແຜ່ນດ້ວຍຢິບຊ້ຳ ຂຽນຍາວແບບນີ້ເລີຍກໍໄດ້ ແລ້ວກໍຕີເປັນແມັດກາເລບາດດຽວ ແລ້ວກໍສະຖິຕິນີ້ແມ່ນລວມທັງສາມອັນນີ້ ເຂົາເຈົ້າເຮັດໄດ້ມື້ລະຈັກແມັດກາເລ ແບບນີ້ກໍໄດ້ຄືກັນ. ໂອເຄ. ແຕ່ວ່າຄັນເວົ້າເລື່ອງລະອຽດແລ້ວແມ່ນແຍກເປັນສາມລາຍການ ແຕ່ເຮົາຕ້ອງມີຄວາມຍາກ ຄືວ່າມັນຕ້ອງມີອັນສະຖິຕິທັງສາມລາຍການຫັ້ນ ຄວາມຍາກ ມັນກະສາມາດຫາໄດ້ຍາກຢູ່ເນາະ. ມີຄຳຖາມອີກບໍ່ກ່ຽວກັບອັນແຜນດຳເນີນງານ? ຖ້າບໍ່ມີເນາະ ຂ້ອຍຈະຂໍເວົ້າເລື່ອງອັນແຜນເງິນຕໍ່ເລີຍເນາະ ເຊິ່ງວ່າມັນຢູ່ຊີດໂຕນີ້ ໄຟລ໌ Excel ໂຕນີ້ຂ້ອຍໄດ້ສົ່ງລົງກຸ່ມໃຫ້ແລ້ວແມ່ນບໍ່? ອາທິດແລ້ວນີ້ນະ. ໂດຍ. ພວກເຮົາຄືຊິໄດ້ໄປເປີດເບິ່ງລະ. ໂຕນີ້ຂ້ອຍເຮັດເປັນຕົວຢ່າງໄວ້ນີ້ກະຄ່ອນຂ້າງລະອຽດເນາະ ທັງແຜນດຳເນີນງານ ແລ້ວກະແຜນເງິນເນາະ. ສິ່ງທີ່ພວກເຮົາຕ້ອງເຮັດຫັ້ນນະ ແມ່ນອັນນີ້ແຫຼະ ເຮົາວາງແຜນໃຫ້ເຂົາເຈົ້າ. ຂໍເວົ້າອັນເລື່ອງແຜນວັດສະດຸກ່ອນຊັ້ນເນາະ ກ່ອນຊິມາແຜນເງິນ ແຕ່ວ່າມັນບໍ່ມີຢູ່ໃນນີ້ເນາະ. ແຜນວັດສະດຸຫັ້ນນະ ແມ່ນອັນ ຫຼັງຈາກທີ່ເຮົາມີແຜນດຳເນີນງານແບບນີ້ແລ້ວເນາະ ແຜນວັດສະດຸມັນກໍໄປຕາມແຜນດຳເນີນງານເລີຍເນາະ. ອັນ ເອີ້ນວ່າເຮົາຈະອັນ ເອົາວັດສະດຸເຂົ້າກ່ອນວຽກເລີ່ມເນາະ ເຊັ່ນວ່າເນາະ ຕີໂຄງເພດານນະ ໂຕນີ້ ອັນນີ້ຂ້ອຍຈະຫາຍໄວ້ກ່ອນ. ວຽກນີ້ເນາະ 3.1 ນີ້ ຕີໂຄງເພດານແລ້ວກໍປິດແຜ່ນນີ້ເນາະ 80 ແມັດກາເລນີ້ໃຊ້ເວລາ 6 ມື້ເນາະ. ມື້ນີ້ ນີ້ ມື້ທີ 12 ນີ້ມັນຕ້ອງເລີ່ມແມ່ນບໍ່ນີ້ ມື້ທີ 12. ສະນັ້ນ ວັດສະດຸຫັ້ນນະ ເຮົາຕ້ອງເອົາເຂົ້າກ່ອນນີ້ ຢ່າງໜ້ອຍກໍມື້ໜຶ່ງ ຫຼືວ່າສອງມື້ສາມມື້ບໍ ກໍແລ້ວແຕ່ເຮົາພິຈາລະນາເນາະ ແຕ່ຢ່າງໜ້ອຍກໍຕ້ອງມື້ໜຶ່ງນີ້. ເວລາຂີດແຜນວັດສະດຸນີ້ ເຮົາຈະໝາຍຢູ່ນີ້ເນາະ ນີ້ຍົກຕົວຢ່າງນີ້ ໝາຍຢູ່ນີ້ ຕົວສີເຫຼືອງນີ້ແມ່ນແຜນວັດສະດຸນີ້ ໝາຍຢູ່ທາງໜ້າມັນກ່ອນນີ້ນະ ແຕ່ລະວຽກນີ້ນະ ແຜນວັດສະດຸ. ເຈົ້າຊິເອົາເຂົ້າມາບາດດຽວບໍນີ້ ອັນນ່າ ຕີໂຄງກັບປິດແຜ່ນນີ້ ຫຼືເອົາໂຄງເຂົ້າມາກ່ອນ ແລ້ວອີກສອງສາມມື້ຈຶ່ງເອົາແຜ່ນເຂົ້າມາ ແມ່ນບໍ່? ຄັນຊັ້ນນີ້ຕ້ອງມາໝາຍເຫຼືອງໃສ່ແຖວພີ້ອີກເນາະ ໃສ່ແຖວທາງໃນນີ້ອີກ ແມ່ນບໍ່? ແລ້ວກະທັງບອກຈຳນວນວ່າ ຊຸດໂຕສີເຫຼືອງໆທາງໜ້ານີ້ແມ່ນອັນ ເຮົາເອົາໂຄງເຂົ້າມານີ້ຈຳນວນເທົ່າໃດ? ຈັກ ເອີ້ນເປັນເສັ້ນເນາະ ໂຄງສີລາຍນະ ໂຄງສີລາຍນີ້ ເອີ້ນເປັນເສັ້ນ ຈຳນວນຈັກເສັ້ນ ຫຼືວ່າຈັກມັດບໍ ກໍວ່າໄປ. ອັນນີ້ຄືແຜນວັດສະດຸ ເຮົາຕ້ອງຂຽນໃສ່ນີ້ເລີຍ ໝາຍຄວາມວ່າຂຽນໃສ່ຢູ່ໃນອັນ ໃນ Excel ນີ້ເລີຍ ເຮົານີ້ນະ. ຍົກຕົວຢ່າງວ່າ 100 ເສັ້ນ ອັນນີ້ເຫັນບໍ່ ຂ້ອຍຂຽນ 100 ແລ້ວມັນອັນຂຶ້ນຕົວເລກເລີຍ. ສົມມຸດເຮົາຂຽນ 100 ແບບນີ້ນະ ຂຽນໃສ່ຫ້ອງນີ້ເລີຍເນາະ ແລ້ວຫົວໜ່ວຍຢູ່ບ່ອນນີ້ນະ ມັນຈະເປັນເລກ 100 ອັນ ທີມຊ່າງທີມຫຍັງນີ້ບໍ່ມີກໍໄດ້ເນາະ ແຜນວັດສະດຸນະ. ຈຳນວນມື້ນີ້ຢາກເອົາໄວ້ກໍໄດ້ ແຕ່ວ່າບໍລິມາດນີ້ ມັນຈະເປັນ ເອີ້ນວ່າເປັນວັດສະດຸເນາະ ແລ້ວເຈົ້າມາຂຽນເລກ 100 ຢູ່ນີ້ ຫົວໜ່ວຍກໍເປັນເສັ້ນ ຫົວໜ່ວຍເປັນເສັ້ນ 100 ເສັ້ນ ແລ້ວກໍມາຂຽນໃສ່ນີ້ອີກ ແບບມັນຈະເປັນລັກສະນະນີ້ເດີ ແຜນວັດສະດຸນະ. ເມື່ອເຮົາມີແຜນວັດສະດຸເນາະ ອັນນີ້ພວກນ້ອງເຂົ້າໃຈແລ້ວຕິ ແຜນວັດສະດຸ? ຂໍຖາມຄືນກ່ອນ ຫຼືວ່າຍັງງົງໆຢູ່? ງຽບກິບ. ຄືຄັນວ່າອັນນັ້ນເຮົາຕ້ອງໄປແຍກລາຍການຕື່ມອີກບໍ່? ຄືສາຍໄຟ ປລັກໄຟ ເຕົາຮັກ. ແມ່ນແລ້ວ ເຮົາຫັ້ນແຫຼະຕ້ອງເປັນຄົນໄລ່. ອັນນີ້ນີ້ເປັນບໍລິມາດແຮງງານເນາະ ອັນທີ່ສະແດງຢູ່ບໍລິມາດວຽກນີ້ນະ. ເຊິ່ງວ່າບໍລິມາດວັດສະດຸນີ້ ເຮົາຍັງບໍ່ຮູ້ ແລະຢູ່ໃນນີ້ກໍບໍ່ໄດ້ໄລ່ໃຫ້ເບິ່ງເນາະ. ທີ່ຈິງເຮົາແຫຼະຕ້ອງເປັນຄົນຖອດເອງ. ຢູ່ໃນວຽກເພດານນີ້ ພວກເຈົ້າວ່າມັນມີວັດສະດຸຫຍັງແດ່? ຕີໂຄງ ເອີ້ນວ່າວຽກເພດານນີ້ ຕັ້ງແຕ່ຕົ້ນຈົນເລີະ ຈົນປິດເພດານແລ້ວນີ້ ພວກເຈົ້າວ່າມັນມີວັດສະດຸຫຍັງແດ່? ມີລວດ ລວດຂາວ ສີໄລ້ ແຜ່ນຍິບຊຳ ສະກອດເຈ້ຍ ປູນຍິບຊຳ ແລ້ວກະສີທາ. ນັອດເດ? ແມ່ນໆ ນັອດ ນັອດດຳ. ນັອດດຳໆ ແມ່ນບໍ່? ທີ່ຈິງມັນຫຼັກໆ ມັນກໍຈະມີແຜ່ນເນາະ ມີນັອດນີ້ເອົາໄວ້ໄປຍິງໃສ່ໂຄງຫັ້ນເດ ແລ້ວກໍມີສະກອດເທບເອົາໄວ້ໄປປິດຮອຍຕໍ່ແມ່ນບໍ່? ແລ້ວກໍມີປູນຍິບຊຳບໍ່? ຫຼັກໆ ມັນມີເທົ່ານີ້ ແລ້ວນອກຈາກນັ້ນມັນກໍມີໂຄງເນາະ ເຊິ່ງວ່າໂຄງຫັ້ນນະເນາະ ມັນກໍມີຫຼາຍອົງປະກອບຢູ່ໃນຫັ້ນ ມີສີລາຍຊື່ ມີເປັນສາກ ມີຕົວຍຶດ ຍຶດທີ່ເປັນກິບອີ່ຫຍັງ ໂອ້ ມັນສະຫຼັບຊັບຊ້ອນ ເອີ້ນວ່າວຽກເພດານນີ້ 10 ກວ່າລາຍການ ທີ່ຕ້ອງຊື້ນະ. ສະນັ້ນນີ້ ລາຍການວັດສະດຸນະ ມັນກໍຕ້ອງແມ່ນລຽນກັນລົງມາ ບໍ່ແມ່ນອັນດຽວເດ້ເນາະ. ລາຍການວັດສະດຸຂອງເພດານນີ້ລຽນກັນລົງມາ ແຕ່ລຽນກັນລົງມານີ້ໝາຍເຖິງວ່າ ມັນກໍຊິເອົາເຂົ້າມາມື້ດຽວກັນນັ້ນແຫຼະເນາະ ລຽນກັນລົງມາແບບນີ້ ຊື້ມາມື້ດຽວເນາະ. ຍົກຕົວຢ່າງວ່າມື້ທຳອິດນີ້ ເອົາໂຄງ ເອົາລວດຂາວ ເອົາກິບລັອກອີ່ຫຍັງຕ່າງໆ ທີ່ມັນໄປມັດໃສ່ໂຄງເຫຼັກຫັ້ນເນາະ. ລາຍການມັນກໍລຽນກັນລົງມາແບບນີ້ ສີເຫຼືອງລຽນກັນລົງມາ. ຕົວທີໜຶ່ງນີ້ແມ່ນ ອາດຈະເປັນໂຄງສີລາຍເນາະ, ຕົວທີສອງນັອດ, ຕົວທີສາມກິບ, ຕົວທີສີ່ລວດຂາວບໍ ອີ່ຫຍັງກໍວ່າໄປແມ່ນບໍ່ ມັນຈະລຽນກັນລົງມາ ຈຳນວນເທົ່າໃດລະແມ່ນໃສ່ຢູ່ນີ້. ອັນນີ້ແມ່ນແຜນວັດສະດຸ ເຊິ່ງວ່າມັນຕ້ອງເອົາເຂົ້າກ່ອນວຽກນັ້ນຈະເລີ່ມເນາະ ຢ່າງໜ້ອຍກໍມື້ໜຶ່ງ. ແຕ່ວ່າຄັນເຮົາລອງປະເມີນເບິ່ງເນາະ ບາງວຽກຫັ້ນນະ ມັນຈຳເປັນຕ້ອງເອົາເຂົ້າມາກ່ອນຫຼາຍມື້ບໍ່ ເພື່ອປ້ອງກັນວັດສະດຸຂາດເຂີນບໍ ປ້ອງກັນມັນຫາຍາກບໍ ຕ້ອງສັ່ງຈາກຕ່າງປະເທດບໍ ຫຍັງຕ່າງໆຫັ້ນນະ. ແລ້ວແມ່ນວ່າຕ້ອງເບິ່ງໃນຈຸດນີ້ ບາງເທື່ອມື້ໜຶ່ງອາດຈະບໍ່ພໍເນາະ ຂຽນເຜື່ອໄວ້ 3 ມື້ກະແບບນີ້ເນາະ. ອັນນີ້ຕາມແຜນນີ້ມັນເລີ່ມ ວຽກເພດານນີ້ເລີ່ມມື້ທີ 12 ເນາະ ແຕ່ວ່າວັດສະດຸນີ້ຂ້ອຍເອົາມາເຂົ້າມາແຕ່ມື້ທີ 9 ເລີຍເນາະ ແບບນີ້ນະ ກໍແລ້ວແຕ່ຄົນຊິເຜື່ອຕົວນີ້ ປະມານນັ້ນ. ຫຼັງຈາກທີ່ເຮົາວາງແຜນວັດສະດຸແລ້ວໆເນາະ ແຜນດຳເນີນງານແລ້ວໆນະ ຂ້ອຍຈະລຶບອອກກ່ອນເດີ. ມາແຜນເງິນບາດນີ້ ທີ່ຈິງໃຫ້ ຄັນແມ່ນທຸກຄົນຢູ່ຄອມກໍເປີດອັນນີ້ໄປພ້ອມກັນເນາະ ເພາະວ່າເບິ່ງລາຍລະອຽດນຳກັນ ມັນຈຶ່ງເຂົ້າໃຈເນາະ. ເມື່ອເຮົາມີບໍລິມາດວຽກເນາະ ນີ້ ຕາມບໍລິມາດຕ່າງໆ ມີລາຍການວັດສະດຸແລ້ວເນາະ ເຮົາຈະສາມາດໄປໄລ່ລາຄາທັງໝົດໄດ້ ເພື່ອທີ່ຈະໄປສະເໜີຮັບເໝົາວຽກເດ້ ວຽກຕົບແຕ່ງເຮົານີ້ນະເນາະ. ມັນກະປະກອບມີຄ່າແຮງງານກັບຄ່າວັດສະດຸເນາະ ທີ່ວ່າເປັນລາຄາທີ່ຕ້ອງເອົາໄປສະເໜີກັບເຈົ້າຂອງໂຄງການ ຫຼືວ່າເຈົ້າຂອງເຮືອນເນາະ. ເຊິ່ງໃນນີ້ ອັນງົບປະມານໃນຂຽນນີ້ນະ ແມ່ນແຮງງານບວກວັດສະດຸແລ້ວເດີ. ມັນເປັນຕົວຢ່າງເນາະ ແຮງງານບວກວັດສະດຸແລ້ວ. ຖ້າວ່າບາງອັນມັນມີແຕ່ແຮງງານເນາະ ກະລາຄາຖືກເນາະ, ບາງອັນມັນມີວັດສະດຸ ມັນກະຊິແພງແດ່. ເຊັ່ນວ່າ ເຫັນບໍ່ນີ້ ວຽກເພດານນີ້ເນາະ 80 ຕາແມັດ 80 ແມັດກາເຣນະ ໃຊ້ເງິນຢູ່ 25 ລ້ານເນາະ. ພວກເຈົ້າວ່າເໝາະສົມບໍ່? ໃຊ້ເງິນຢູ່ 25 ລ້ານເໝາະສົມບໍ່? ເຈົ້າວ່າ ໃຫ້ຮູ້ແດ່. ໃຫ້ພວກຮູ້ລາຄາເຮັດເພດານບໍ່? ບໍ່ຮູ້ເລີຍ. ບໍ່ຮູ້ເລີຍເນາະ. ຄັນຖ້າວ່າບໍ່ຮູ້ເນາະ ມັນກະຄ່ອນຂ້າງເປັນເລື່ອງຍາກສຳລັບອັນໂຕພວກເຈົ້າເອງ ຄັນວ່າຊິໄປອັນຮັບເໝົາໄດ໋ເນາະ. ເຮົາຕ້ອງຮູ້ພວກນີ້ ນອກຈາກອັນນີ້ນີ້ນະເນາະ ນອກຈາກອັນນີ້ນີ້ ເຮົາຕ້ອງຮູ້ລາຍການໜ້າວຽກ ແລ້ວເຮົາຕ້ອງຮູ້ໄລ່ບໍລິມາດເອງ ແລ້ວເຮົາຕ້ອງຮູ້ຄວາມສຳພັນມັນເນາະ ຮູ້ໃສ່ວັດສະດຸຫຍັງເຂົ້າໄປເນາະ ຮູ້ໄລ່ເງິນຄ່າແຮງງານກັບວັດສະດຸອອກມາເທົ່າໃດນະ ຕ້ອງຮູ້ອີກ. ຖ້າບໍ່ຮູ້ ກໍຍາກຢູ່ຊິໄປຮັບເໝົາໄດ້ນະ. ພວກນ້ອງເຄີຍເຫັນຢູ່ເຟສບຸກບໍ່ ທີ່ເຂົາເຈົ້າອັນຮັບເໝົາຫຼັງຄາຫຍັງຫັ້ນນະ? ເຄີຍເຫັນຂ່າວໆບໍ່? ໂດຍ ເຄີຍເຫັນ ກໍໂພສວຽກຢູ່. ເຫັນເຂົາເຈົ້າໂຄສະນາເນາະ ບາງເທື່ອກໍແມ່ນຊ່າງໂພສເອງ ບາງເທື່ອກໍແມ່ນອັນ ເປັນບໍລິສັດໂພສບໍ ໂພສລົງ. ໂຕນີ້ແມ່ນພວກເຮົາຕ້ອງໄດ້ໄປຊອກຮູ້ເດີ. ຍົກຕົວຢ່າງວ່າເຮົາໄລ່ອອກມາແລ້ວເນາະ ທັງແຮງງານ ທັງວັດສະດຸຂອງຫຼັງເພດານໂຕນີ້ນະ ແມ່ນ 25 ລ້ານ. ດຽວນີ້ຊ່າງເຂົາຮັບກັນນະ ຊ່າງເນາະ ຝີມືອາດຈະທຳມະດາເນາະ 250 ບາດ ກໍເລີຍເປັນເງິນບາດເດີ ຕໍ່ແມັດກາເຣ. ເປັນແບບລາຄາຖືກໆສຸດເລີຍເນາະ 250 ບາດ. ບາງຊ່າງກໍແນ່ນອນວ່າມັນຈະມີ 60 70 80 300 ກໍມີເນາະ. ແຕ່ວ່າອັນນີ້ມັນຖືກສຸດແລ້ວ ທັງແຮງງານທັງວັດສະດຸເລີຍ ວຽກເພດານ ບໍ່ລວມຫຼຸມ. ຖ້າມີຫຼຸມເນາະ ເຮັດເພດານຫຼຸບເຂົ້າໄປນະ ເຂົາເຈົ້າຈະໄລ່ອີກເພີ່ມວ່າຫຼຸມລະ 1,000 ບາດ 2,000 ບາດ 3,000 ບາດ ແລ້ວແຕ່ຄວາມຍາກຄວາມງ່າຍຂອງຫຼຸມອີກເນາະ. ເລີ່ມຕົ້ນກໍ 1,000 2,000 ບາດນີ້ແຫຼະ ເລີ່ມຕົ້ນນະ. ອັນນີ້ເປັນຄ່າແຮງງານເຂົາເນາະ. ບາດນີ້ ໂຕນີ້ອອກ 25 ລ້ານນະ ເບິ່ງເໝາະບໍ່? 80 ຄູນ 250 ຄູນ 700 14 ລ້ານ. ສະແດງວ່າເຫຼືອນັ້ນແມ່ນກຳໄລເຈົ້າ. ອັນນີ້ 25 ລ້ານນະ ເຫຼືອນັ້ນແມ່ນກຳໄລເຈົ້າ. ອັນນີ້ແມ່ນຕົ້ນທຶນເດ້ 250 ນະ ເຈົ້າຊ່າງເຂົາເອົາເທົ່ານີ້ແລ້ວນະເນາະ. ສະແດງວ່າລາຄາໂຕນີ້ນີ້ມັນມີກຳໄລແລ້ວ ເພາະວ່າລາຄານີ້ແມ່ນເຈົ້າເອົາໄປສະເໜີເຈົ້າຂອງໂຄງການເດ້ ມູນຄ່າທັງເບິດແມ່ນ 400 ປາຍລ້ານນີ້ນະ ແມ່ນເຈົ້າເອົາໄປສະເໜີເຈົ້າຂອງໂຄງການ. ສະແດງວ່າຢູ່ໃນ 400 ນີ້ເຈົ້າມີກຳໄລເຂົ້າໄປແລ້ວ. ເວລາເຈົ້າໄລ່ມາ ໄລ່ອີ່ຫຍັງຕ່າງໆມາ ມັນກໍຕ້ອງມີກຳໄລໄປເທື່ອລະໜ້າວຽກ ໜ້າວຽກ ໜ້າວຽກໄປເນາະ. ທຸກວຽກນີ້ມີກຳໄລເບິດເລີຍ ບໍ່ມີໂຕໃດຂາດທຶນເນາະ. ບາດນີ້ຫຼັງຈາກທີ່ອັນພວກເຮົາໄລ່ງົບປະມານຂອງແຕ່ລະວຽກໄດ້ແລ້ວເນາະ ແຮງງານວັດສະດຸນະ ນີ້ແຫຼະ ໂຕນີ້ມັນກະມາຈາກແຜນດຳເນີນງານໂຕຊີດທີໜຶ່ງນີ້ເດີ ອັນດຽວກັນເນາະ. ນີ້ແມ່ນເຮົາຫັ້ນນະ ມາ ເອີ້ນວ່າເອົາສີ່ ຄັນແມ່ນລາຍການທີໜຶ່ງເນາະ 1 ລ້ານ ກໍແມ່ນວຽກນັ້ນ ວຽກນີ້ມີມື້ດຽວ ກໍມື້ນີ້ກໍແມ່ນຈ່າຍເງິນ 1 ລ້ານເລີຍ ເວລາຈ່າຍເງິນນັ້ນເນາະ. ອັນນີ້ແມ່ນແຜນຈ່າຍເງິນໄດ້ເນາະ. ວຽກໂຕນີ້ ຮື້ຖອນເພດານ ເຮົາບອກວ່າ 10 ລ້ານເນາະ. 10 ລ້ານກໍຕ້ອງແມ່ນ ອັນນີ້ສອງມື້ແມ່ນບໍ່ ກໍຕ້ອງຫານສອງ ເປັນມື້ລະ 5 ລ້ານ. ນີ້ມັນຕ້ອງຫານສອງ ເຫັນບໍ່ນີ້? ຄັນຖ້າພວກເຮົາເບິ່ງສູດນີ້ ນີ້ ເບິ່ງຢູ່ບໍ່ນີ້? ເອົາ 10 ລ້ານຫານສອງ ມັນກໍຈະກາຍເປັນມື້ລະ 5 ລ້ານ. ແຕ່ວ່າລວມກັນທັງສອງມື້ຕ້ອງອອກ 10 ລ້ານຄືເກົ່າ. ແນ່ນອນ ວຽກອື່ນຄືກັນ. ຕົວນີ້ 40 ລ້ານແມ່ນບໍ່? ສີ່ມື້ນີ້ອອກ 40 ລ້ານເນາະ. ແນ່ນອນກໍເປັນມື້ລະ 10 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 ເອົາຕົວນີ້ມາຫານສີ່. ຮູ້ໄດ້ຈັ່ງໃດວ່າມັນຕ້ອງຢູ່ບ່ອນໃດ? ກໍຄືບ່ອນດຽວກັບແຜນນີ້ເລີຍແມ່ນບໍ່? ນີ້ ອັນນີ້ສີ່ມື້ ສີ່ມື້ນີ້ ສີ່ມື້ນີ້ 40 ລ້ານ ກໍແຕ່ລະມື້ກໍມື້ລະ 10 ລ້ານ 10 ລ້ານ 10 ລ້ານ ກໍອອກເປັນສີ່ມື້ເນາະ ອອກເປັນ 40 ລ້ານ. ຕຳແໜ່ງມັນ ມື້ທີແປດບໍ່ນີ້ ສີ່ມື້ນີ້ ເຫັນບໍ່? ມື້ທີແປດນີ້ ເບິ່ງຢູ່ນີ້ເນາະ. ເຫັນບໍ່? ກໍມີແຕ່ພິມເທົ່າກັບເນາະ ເດ້ ພິມເທົ່າກັບຫ້ອງນີ້ຫານສີ່ຊື່ໆ ບໍ່ມີຫຍັງຊັບຊ້ອນເນາະ. ກັບມາຫານສີ່ ສີ່ກໍແມ່ນສີ່ມື້ນີ້ແຫຼະ ຫານຈຳນວນມື້ ແລ້ວກໍແຕ່ລະມື້ມັນກໍເທົ່າໆກັນ ເທົ່າໆກັນ. ກໍທຸກວຽກເຮັດຄືກັນເບິດເລີຍ 25 ລ້ານ. ຄັນຕົວໃດເປັນມື້ດຽວເນາະ ກໍເທົ່າກັບໃສ່ເລີຍ ຕົວນີ້ກໍມື້ນີ້ 20 ລ້ານເລີຍ ມື້ນີ້ ຈ່າຍເງິນມື້ນີ້ມື້ດຽວ 20 ລ້ານ. ຕົວນີ້ຫົກມື້ ກໍເອົາ 25 ຫານຫົກ ອອກເທົ່າໃດກໍເອົາໄປໃສ່ແຕ່ລະມື້ນີ້ເນາະ. ເຮັດແບບນີ້ໄປທຸກລາຍການເນາະ. ຫຼັງຈາກນັ້ນແມ່ນມັນຈະມີການຊຳ ການຊຳເດີ ແບບນີ້ເນາະ. ແນວນີ້ ຊຳທາງຕັ້ງຄືຈຳນວນຄົນເລີຍ. ນີ້ ເງິນບໍ່ແມ່ນ ຖ້າວ່າມັນວຽກມັນເຮັດນຳກັນນະ ມັນເຮັດພ້ອມກັນນະ ມັນຈະບວກກັນບໍ່ນີ້? ຫ້ອງນີ້ໄປບວກກັບຫ້ອງນີ້ ແນ່ນອນວ່າເງິນຕົວເທິງກັບເງິນຕົວລຸ່ມບໍ່ເທົ່າກັນ. ນີ້ ຫ້ອງນີ້ກໍໄປບວກກັບຫ້ອງນີ້ ມັນຈະໄດ້ຈຳນວນເງິນແຕ່ລະມື້ມາ ເຊິ່ງວ່າມັນຈະເປັນເລກເສດກໍບໍ່ຜິດດອກເດ້. ບາດນີ້ ອັນນີ້ສອງມື້ນີ້ບວກກັນນີ້ອອກ 9 ລ້ານເນາະ ແຕ່ວ່າຕົວນີ້ນີ້ມື້ດຽວນີ້ອອກແຕ່ 4 ລ້ານ. ອັນນີ້ບວກກັນສອງມື້ອອກ 13 ລ້ານ ເຫັນບໍ່? ນີ້ ໝາຍຄວາມວ່າອັນນີ້ແມ່ນຈຳນວນເງິນທີ່ເຈົ້າຈະຕ້ອງຈ່າຍແຕ່ລະມື້ ເປັນແຜນຈ່າຍເງິນເນາະ. ແຕ່ວ່າມັນກໍບໍ່ຈ່າຍເຕັມປານນີ້ດອກ ເພາະວ່າຢູ່ໃນນີ້ມັນມີກຳໄລ ເຫັນບໍ່? ຄັນແມ່ນເຈົ້າຢາກຮູ້ແທ້ ມັນເຈົ້າຕ້ອງໄປລົບກຳໄລອອກ. ແຜນຈ່າຍເງິນ ເຈົ້າເປັນຜູ້ຮັບເໝົາຫັ້ນນະ ໝາຍຄວາມວ່າມື້ທີໜຶ່ງຫັ້ນນະເນາະ ເຈົ້າຈະໄດ້ຈ່າຍເງິນຢູ່ 1 ລ້ານ, ມື້ທີສອງຈ່າຍ 2 ລ້ານເນາະ, ມື້ທີສາມຈ່າຍ 7 ລ້ານ, ອັນນີ້ແມ່ນສະສົມ. ມື້ທີສາມເນາະ ມັນກໍເອົາສາມອັນນີ້ບວກກັນ ກໍເປັນວ່າມື້ທີສາມເຈົ້າຈະໄດ້ຈ່າຍເງິນ 10 ລ້ານ. ເອົາສາມອັນນີ້ບວກກັນ ບໍ່? ມື້ທີສີ່ 25 ລ້ານບວກ 10 ກໍເປັນ 35 ລ້ານເດ້. ອັນນີ້ເປັນສະສົມເນາະ ນີ້ເປັນຈຳນວນເງິນສະສົມແຕ່ລະມື້ ເວລາໄລ່ ແຕ່ບໍ່ມີຫຍັງຊັບຊ້ອນເນາະ. ແລ້ວເວລາສະສົມມາທັງເບິດເນາະ ແນ່ນອນວ່າມັນຈະຕ້ອງເທົ່າກັນກັບມູນຄ່າລວມ. ຖ້າບໍ່ເທົ່າກັນກໍແປວ່າ ນ້ອງບັກລັດຫຼືນ້ອງບັກແມນນີ້ ຜິດແລ້ວເນາະ. ຖ້າບໍ່ເທົ່າກັນ ແປວ່າຜິດ. ຕົວສະສົມມັນຈະຕ້ອງອອກເທົ່າມູນຄ່າລວມ. ຈຸດນີ້ບາງເທື່ອຄົນມັກຜິດເນາະ, ບາງເທື່ອອາດຈະອອກບໍ່ເທົ່າກັນ, ຕ້ອງໄດ້ໄປນຳກວດຄືນ. ບາດນີ້ ຫຼັງຈາກທີ່ເຮົາໄດ້ເງິນແຕ່ລະມື້ເນາະ, ອັນນີ້ສະສົມແຕ່ລະມື້ລະ, ເຮົາຈະມາຕີເປັນເປີເຊັນ, ຕີເປີເຊັນ, ເປັນເປີເຊັນກໍງ່າຍໆເນາະ, ກໍເອົາເງິນແຕ່ລະມື້ນະໄປຫານໃຫ້ຈຳນວນເງິນທັງເບິດ, ມັນກໍຈະເປັນເປີເຊັນເດ້ເນາະ. ເອົາຈຳນວນເງິນແຕ່ລະມື້ນີ້ໄປຫານໃຫ້ເງິນລວມເນາະ, ກໍເປັນເປີເຊັນຂອງມື້ນັ້ນເນາະ. ບາດນີ້ເປີເຊັນສະສົມກໍຄ້າຍໆກັບເງິນສະສົມຫັ້ນແຫຼະ, ບວກກັນມາເນາະ, ບວກກັນມາ ບວກກັນກໍຕ້ອງອອກ 100%, ມັນສະສົມມາແລ້ວເນາະ, ບວກກັນໄປເລື້ອຍໆ ອອກ 100%. ຖ້າບໍ່ອອກ 100% ກໍແປວ່າບໍ່ຖືກ. ເປີເຊັນສະສົມກັບເງິນສະສົມມັນຕ້ອງມີໃນຕາຕະລາງເນາະ, ເພື່ອໃຫ້ເຮົາຮູ້ວ່າຄວາມຄືບໜ້າວຽກຫັ້ນມັນຮອດໃສເນາະ. ບາດນີ້ຕາຕະລາງໂຕນີ້ ຄັນມັນແຍກເປັນອາທິດເນາະ, ກໍຄືເອົາ ເຫັນບໍ່ ອາທິດທີໜຶ່ງບວກກັນ, ກໍບໍ່ມີຫຍັງຊັບຊ້ອນເດ້, ເອົາເຈັດມື້ນີ້ບວກກັນຊື່ໆ. ອັນນີ້ຄັນເຮົາຢາກຮູ້ເປັນອາທິດເນາະ ອາທິດນີ້ ໂອ້ ຖືກຢູ່ 90 ລ້ານເດີ ການຈ່າຍເງິນນະ. ອາທິດນີ້ ອັນນີ້ສະສົມເນາະ ອາທິດທີໜຶ່ງ 90 ອາທິດທີສອງ 70 ລ້ານ ອາທິດທີສາມ 92 ອາທິດທີສີ່ 100 ປາຍເນາະ ສະສົມ ສະສົມໄປເລື້ອຍໆ. ບາດນີ້ມັນມີຄວາມສຳຄັນຫຍັງ ອັນພວກຕົວເລກຕົວນີ້ເນາະ ມັນມີຄວາມສຳຄັນຢູ່ບ່ອນວ່າ ນອກຈາກເຮົາຮູ້ວ່າແຕ່ລະມື້ຊິໄດ້ຈ່າຍເງິນເທົ່າໃດແລ້ວເນາະ ເຮົາຈະສາມາດຮູ້ວ່າ ຮູ້ອັນນະ ຈຳນວນເງິນທີ່ຈະເບີກນຳເຈົ້າຂອງ. ເວລາເຮົາເຮັດສັນຍາເນາະ ອັນເຮັດສັນຍາອັນກໍ່ສ້າງຫັ້ນນະ ເຮົາຊິໄປຮັບເໝົານະ ໃນມູນຄ່າ 465 ລ້ານນະ ຖ້າເຈົ້າບໍ່ມີແຜນຕົວນີ້ ເຈົ້າກໍໄປເຮັດສັນຍາບໍ່ໄດ້ເນາະ. ເຈົ້າຕ້ອງວາງແຜນຕົວນີ້ກ່ອນ. ບາດນີ້ເວລາເຮັດສັນຍານະ ເຈົ້າຈະເບີກຈັກງວດບາດນີ້ ເຈົ້າຊິເບີກຈັກງວດ ຂຶ້ນນຳຕົກລົງກັນເນາະ ຂຶ້ນນຳຕົກລົງກັນ. ໃນທີ່ນີ້ນີ້ ວຽກມັນປະມານເດືອນດຽວເນາະ ປະມານເດືອນປາຍ 34 ມື້ ກະສົມມຸດວ່າເຮົາເບີກອາທິດລະເທື່ອເລີຍເນາະ ກະເປັນຢູ່ຫ້າງວດ ໜຶ່ງ ສອງ ສາມ ສີ່ ຫ້າ ເບີກຢູ່ຫ້າງວດ ແລະແຕ່ລະງວດເຮົາຊິເບີກເທົ່າໃດ? ນີ້ເລີຍເນາະ ງວດທີໜຶ່ງ 90 ລ້ານ ງວດທີສອງ 75 ລ້ານ ບາດນີ້ຕາມນີ້ເລີຍເນາະ. ແຕ່ຖ້າວ່າອັນ ຄັນເຮົາຢາກແບ່ງເປັນເປີເຊັນເນາະ ຍົກຕົວຢ່າງວ່າຫ້າງວດຢູ່ ຍົກຕົວຢ່າງວ່າງວດທີໜຶ່ງນີ້ 20 ເປີເຊັນ ງວດທີສອງ 20 ເປີເຊັນ ງວດທີສາມ 20 ເປີເຊັນ ງວດທີສີ່ 20 ເປີເຊັນ ງວດທີຫ້າ 20 ເປີເຊັນ ອອກ 100 ເປີເຊັນເນາະ 100 ອັນນີ້ແບ່ງເປັນເປີເຊັນເນາະ. ຄັນແບ່ງເປີເຊັນ ບາດນີ້ເຮົາ ຄັນຖ້າວ່າເຮົາຊິແບ່ງເທື່ອລະ 20 ເປີເຊັນນະ ເຮົາຕ້ອງມາເບິ່ງຢູ່ນີ້ ເປີເຊັນຢູ່ນີ້ເນາະ ເປີເຊັນສະສົມຢູ່ນີ້ ອາທິດທີໜຶ່ງນີ້ເໝາະສົມເນາະ 19 ເປີເຊັນປາຍ ກະຕີເປັນ 20 ເປີເຊັນໄດ້ເນາະ. ບາດນີ້ອາທິດທີສອງ 20 ບວກ 20 ແມ່ນບໍ່? ມັນກໍຕ້ອງເປັນ 40 ອັນນີ້ 36 ນີ້ບໍ່ເໝາະ ບໍ່ຖືກປານໃດເນາະ ບໍ່ຖືກປານໃດ ມັນ 36 ເດ້ ແຕ່ວ່າອັນນີ້ 20 ບວກ 20 ເປັນ 40 ອາທິດທີສາມ 20 ອັນນີ້ຕ້ອງເປັນ 60 ເນາະ ບວກອີກ ເບີກອີກ 20 ນະ ກະປະມານ 56 ກໍຍັງບໍ່ຮອດ 60 ແມ່ນບໍ່? ອັນນີ້ຕ້ອງເປັນ 80 ເນາະ ແຕ່ວ່າອັນນີ້ພັດຫຼາຍເປັນ 85 ມັນຕົວເລກມັນບໍ່ລົງລອຍກັນເປະເນາະ. ຄັນຖ້າແບບນັ້ນນີ້ ເຮົາຕ້ອງແບບວ່າ ບໍ່ຖືກຕາມອາທິດເນາະ ເຮົາເອີ້ນວ່າບໍ່ຖືກຕາມອາທິດເລີຍ ບໍ່ຖືກຕາມອາທິດ. ເຮົາເບິ່ງຕາມນີ້ເນາະ ອາທິດທີໜຶ່ງນີ້ ເບີກຢູ່ນີ້ໄດ້ນີ້ 19 ແລະອາທິດທີສອງ 40 ນີ້ ມັນກໍຕ້ອງມາພີ້ນີ້ ເອົາມາບ່ອນ 39 ພີ້ນີ້. ອັນນີ້ເອີ້ນວ່າເບີກງວດທີສອງ ອັນນີ້ເບີກງວດທີໜຶ່ງ ເບີກງວດທີສາມກໍຕ້ອງແມ່ນ 80 ເປີເຊັນເນາະ ອັນນີ້ 69 ທີ່ຈິງມັນກໍຢູ່ເຄິ່ງກາງນີ້ເນາະ ເອົາຕົວໃດກໍໄດ້ເນາະ ເຫັນບໍ່? ມັນຈະບໍ່ເປັນໄປຕາມແຕ່ລະອາທິດ. ບາດນີ້ເຮົາຈະໄປເບິ່ງວັນທີບາດນີ້ ເພື່ອເອົາໄປຂຽນໃນສັນຍານະ. ນີ້ ມື້ທີເຈັດນີ້ຖືກວັນທີເທົ່າໃດ? ອັນນີ້ເບີກງວດໜຶ່ງ ເຫັນບໍ່? ແລ້ວນີ້ ງວດທີສອງ 20 ເປີເຊັນ ຖືກມື້ທີ 16 ຖືກວັນທີຫຍັງ? ຂຽນໃນສັນຍາເນາະ. ງວດທີ ເອົ້າ ມັນຕ້ອງມີ 60 ກ່ອນເນາະ ນີ້ 60 ຢູ່ນີ້ ເຫັນບໍ່? 60 ຢູ່ນີ້ກ່ອນ ມັນຈຶ່ງ 80. ງວດທີສາມ 20 ເປີເຊັນ ຖືກວັນທີ 22 ຖືກວັນທີໃດກະໃສ່ມາເນາະ ເຫັນບໍ່? ແຕ່ວ່າອັນນີ້ຄັນເຫັນບໍ່ ມາສັງເກດເບິ່ງວ່າມັນຈໍ້ກັນໂພດນະ ເລື່ອງເບີກເງິນນະເນາະ. ທີ່ຈິງອາດຈະບໍ່ເຮັດແບບນີ້ກໍໄດ້ເນາະ ອາດຈະເປັນແບ່ງເປັນອາທິດເລີຍ ເຊິ່ງວ່າແບ່ງເປັນອາທິດຕາມນີ້ເລີຍເນາະ ມັນຈຶ່ງບໍ່ຈໍ້ຫຼາຍ. ຫຼືບາງຄົນບອກວ່າ ເບີກສອງເທື່ອກໍໄດ້ 50 ເປີເຊັນຢູ່ໃສ? ນີ້ ເອົາແຖວ 48 ນີ້ກໍໄດ້ເນາະ ນີ້ກໍປະມານມື້ທີ 19 ກໍເບີກ ແລ້ວກໍ 100% ເບີກນີ້ ກໍແລ້ວແຕ່ຕົກລົງກັນ ໂຕນີ້ເນາະ ມັນບໍ່ຕາຍຕົວເດີ ແລ້ວແຕ່ຕົກລົງກັນ. ບັດນີ້ ຄັນຖ້າສົມມຸດວ່າ ເອົ້າ ຂ້ອຍຊິເບີກຢູ່ບ່ອນນັ້ນ 48% ນີ້ ມັນຊິຕົກເປັນເງິນເທົ່າໃດລະ? ຊິຖືກເປັນເງິນເທົ່າໃດ? ເຮົາກໍເອົາ 48 ນີ້ແຫຼະ ຄູນຈຳນວນເງິນທັງເບິດເລີຍ ຫຼືວ່ານີ້ກໍໄດ້ເນາະ ເບິ່ງເງິນສະສົມນີ້ກໍໄດ້ນີ້ ເຫັນບໍ່ນີ້? ມູນຄ່າທີ່ເບີກກໍປະມານ 200 ປາຍລ້ານນີ້ 222 ລ້ານ 5 ແສນ ເງິນທີ່ຕ້ອງເບີກນະ ຖືກຢູ່ 48% ນີ້ກໍເວົ້າເປັນ 50% ເລີຍ. ທີ່ຈິງຄັນ 50% ມັນຕ້ອງເອົາ 465 ລ້ານນີ້ຫານສອງແມ່ນບໍ່? ອັນນີ້ ໂຕນີ້ກໍ ມັນໜ້າຈະບໍ່ແມ່ນຫານສອງເປະເນາະ ເພາະມັນ 48% ເດ້. ນີ້ແຫຼະ ທີ່ພວກເຮົາເຄີຍໄດ້ຍິນບໍ່ ຄຳວ່າ ເອີຍ ວຽກເຈົ້າຮອດຈັກເປີເຊັນແລ້ວ? ພວກເຮົາເຄີຍໄດ້ຍິນບໍ່? ບໍ່ຮູ້ວ່າເຄີຍໄດ້ຍິນບໍ່? ຕອບແດ່. ສົມມຸດເຈົ້າຂອງເຮືອນນະເນາະ ຫຼືວ່າເຈົ້າຂອງໂຄງການນີ້ ດົນໆເຂົາເຈົ້າມາເບິ່ງເທື່ອໜຶ່ງເນາະ ດົນໆເຂົາເຈົ້າມາເບິ່ງເທື່ອໜຶ່ງ ບໍ່ໄດ້ມາເບິ່ງຕະຫຼອດ. ຍົກຕົວຢ່າງວ່າທິດໜຶ່ງເທື່ອໜຶ່ງນີ້ ແລ້ວເຂົາເຈົ້າມາ ແລ້ວເຂົາເຈົ້າມາຖາມເຈົ້ານະວ່າ ວຽກໄດ້ຈັກເປີເຊັນແລ້ວ? ເຈົ້າຊິຕອບຈັ່ງໃດ? ມີຄຳຕອບໃຫ້ເຂົາບໍ່? ເຮົາຊິຮູ້ໄດ້ຈັ່ງໃດວ່າວຽກມັນໄດ້ຈັກເປີເຊັນແລ້ວ? ແນ່ນອນວ່າ ຖ້າວ່າເຈົ້າບໍ່ມາວາງແຜນໂຕນີ້ນະ ເຈົ້າຈະບໍ່ມີທາງຮູ້ເລີຍວ່າວຽກມັນໄດ້ຈັກເປີເຊັນເນາະ. ນີ້ມັນຢູ່ບ່ອນນີ້ເດີ ໃຫ້ພວກເຮົາມາເບິ່ງແນວນີ້. ຄືຍົກຕົວຢ່າງວ່າເຂົາມາຖາມເນາະ ມາຖາມພໍດີກຳລັງເຮັດວຽກອັນນີ້ຢູ່ນີ້ ກຳລັງອັນ ເອົາແຖວນີ້ຊະ ກຳລັງທາສີຮອງພື້ນນະເນາະ ກຳລັງທາສີຮອງພື້ນເປັນມື້ທີໜຶ່ງເລີຍ ໂຕນີ້ເນາະ ພໍດີມື້ນີ້ຫາກະເລີ່ມທາສີຮອງພື້ນ ໂອ້ຍ ມາຖືກອັນນີ້ເລີຍ ເປັນມື້ທີໜຶ່ງ ເຮົາກໍມາເບິ່ງໂຕນີ້ເດ້ ເປີເຊັນສະສົມບໍ່? ຖ້າວ່າເຈົ້າເລີ່ມທາສີເນາະ ມື້ທີໜຶ່ງຫັ້ນນະ ແປວ່າວຽກເຈົ້າຫັ້ນໄດ້ 48% ແລ້ວ ນີ້ ຂີດລາກລົງມາ ດຳເນີນມາຮອດນີ້ໄດ້ 48% ແລ້ວ. ຖ້າວ່າວຽກນີ້ເດ້ ຖ້າວ່າວຽກເດີນສາຍໄຟອີ່ຫຍັງ ທໍ່ແອນີ້ ຖ້າວຽກນີ້ສຳເລັດນີ້ໄດ້ຈັກເປີເຊັນນີ້? ມື້ທີ 11 ນີ້ ເຫັນບໍ່? 33% ເຮົາຕອບໄດ້ເລີຍເນາະ. ການຕີເປີເຊັນວຽກມັນເປັນແບບນີ້ນະ ເອົາເງິນມາຕີ. ຖ້າວ່າຕີເປັນຈຳນວນມື້ເນາະ ອັນນີ້ 11 ອັນນີ້ 33 ຖ້າເອົາຈຳນວນໄລຍະເວລາມາຕີນະ ມັນຈະບໍ່ຕົງກັນ 11 ຫານ 33 ເຫັນບໍ່? ໂຕນີ້ຈະອອກ 33% ມານີ້ 11 ຫານ 33 ນີ້ອອກ 33% ແຕ່ວ່າໂຕນີ້ອອກຈັກເປີເຊັນ? ເອົ້າ ອອກເທົ່າກັນ ເອີຍ ເປັນເລື່ອງແປກເນາະ. ລອງໂຕນີ້ເບິ່ງ 19 ຫານ 34 ເຫັນບໍ່? ອອກຢູ່ 55% ເນາະ. ເມື່ອກີ້ນີ້ມັນບັງເອີນເດີ 55% ມື້ທີ 19 ນະ. ແຕ່ວ່າຄັນຕີເປີເຊັນແບບຈຳນວນເງິນລະແມ່ນມັນໄດ້ 48% ບໍ່? ມັນຕ່າງກັນເດ້ເນາະ. ເວລາຕີເປີເຊັນວຽກນະ ຕ້ອງເອົາຈຳນວນເງິນມາຕີແບບນີ້ເດີ ຈຶ່ງຖືກ. ບໍ່ແມ່ນວ່າ 34 ມື້ ແລ້ວເອົາ 34 ມື້ຫານສອງ ນີ້ 17 ມື້ນີ້ ແລະ 17 ມື້ 50% ແບບນີ້ບໍ່ຖືກເດີເນາະ. ມັນຖືກໃນແງ່ຂອງອັນ 50% ຂອງຈຳນວນມື້ທັງເບິດເນາະ ແຕ່ວ່າຈຳນວນມື້ເນີ້ຍ ມັນຕ້ອງເອົາຈາກເນື້ອງານ ເປີເຊັນໂຕນີ້ນະ ເນື້ອງານທີ່ເຮັດໄດ້ນີ້ ກໍຄືຕ້ອງເອົາເງິນມາເຮັດແບບນີ້ ບໍ່ແມ່ນອັນ ເອົາຈຳນວນມື້ມາທຽບເນາະ ຕ້ອງແມ່ນເອົາເນື້ອງານມາທຽບ ເປັນຈຳນວນເງິນແບບນີ້ຈຶ່ງຖືກເນາະ. ຢູ່ນີ້ເນາະ ເຮົາກໍຈະມີ ອັນນີ້ເຮົາເຮັດເປັນອາທິດເນາະ ເຮົາກໍຈະເຮັດມີເງິນເປັນແຕ່ລະອາທິດ ວ່າເຮົາຊິເບີກເງິນນຳເຈົ້າຂອງເຂົາເທົ່າໃດ. ຍົກຕົວຢ່າງວ່າ ອັນນ່າ ໄລ່ເປັນທິດລະເທື່ອກໍໄດ້ເນາະ. ທີລະເທື່ອນີ້ກໍເບີກຕາມນີ້ເລີຍນີ້ ເບີກຕາມນີ້ເນາະ ສະສົມໄປມັນກໍຮອດເທົ່ານີ້ ແລ້ວເປີເຊັນແຕ່ລະອາທິດມັນກໍຮອດເທົ່ານີ້ເນາະ. ຄັນເຮົາບໍ່ພໍໃຈເປີເຊັນໂຕນີ້ນີ້ ເຮົາກໍປ່ຽນແປງໃໝ່ກໍໄດ້ເນາະ. ຄັນເຮົາມີຕົວເລກຢູ່ນີ້ລະ ບໍ່ເປັນຫ່ວງເນາະ ຢາກໄດ້ເປີເຊັນຢູ່ໃສກໍໄດ້ໝົດ ແຕ່ວ່າມັນກໍໄປຕາມມື້ນີ້ແຫຼະ ມັນກໍບໍ່ຕົງເປະເນາະ. ເຊັ່ນວ່າ 20 ເປີເຊັນ ມັນກໍຕ້ອງເປັນ 19 ແຕ່ເຮົາຕີເປັນ 20 ເລີຍກໍໄດ້ເນາະ. 50 ເປີເຊັນ ມັນມີ 48 ກັບ 52 ແບບນີ້ ຢູ່ເຄິ່ງກາງບໍ່ມີກໍເອົາ 48 ນີ້ເປັນ 50 ກໍໄດ້ ຫຼືວ່າຊິເອົາ 52 ເລີຍກໍໄດ້ເນາະ. ປະມານນັ້ນ ເປີເຊັນສະສົມຕ່າງໆ. ມີຄຳຖາມບໍ່ກ່ຽວກັບແຜນເງິນ? ມີບໍ່? ງຽບກິບ. ບໍ່ມີອາຈານ. ຖ້າບໍ່ມີນີ້ແປວ່າເຂົ້າໃຈເບິດແລ້ວເນາະ ແມ່ນບໍ່? ຂ້ອຍເຂົ້າໃຈຖືກບໍ່? ບໍ່ໝັ້ນໃຈ ກໍສົນທະນາກັນແດ່ ຂ້ອຍຈຶ່ງບໍ່ຄິດວ່າຂ້ອຍເວົ້າຄົນດຽວຫັ້ນນະເນາະ. ບາງເທື່ອນີ້ຄິດວ່າຕົວເອງເປັນບ້າບໍ່ ຄືວ່າເວົ້າຄົນດຽວ ບໍ່ມີໃຜສົນທະນານຳເລີຍເວີຍ. ໜ້າຈະບໍ່ມີແລ້ວແຫຼະອາຈານ. ຄັນຖ້າບໍ່ມີເນາະ ກໍແມ່ນວ່າເລື່ອງຂອງວາງແຜນເນາະ ເຊິ່ງວ່າມັນເປັນເລື່ອງໜຶ່ງທີ່ນອນຢູ່ໃນການບໍລິຫານໂຄງການນັ້ນເນາະ. ຊື່ວິຊານີ້ການບໍລິຫານໂຄງການເດ້. ໂຕນີ້ນີ້ເປັນຫົວຂໍ້ໜຶ່ງເນາະ ທີ່ຜູ້ບໍລິຫານໂຄງການຕ້ອງໄດ້ເຮັດເລີຍແຫຼະ. ນີ້ຄືໂຕນີ້ສຳຄັນເລີຍ ໂຕທີ່ຂ້ອຍຫາກອະທິບາຍໄປເມື່ອກີ້ນີ້ ຈັກເປີເຊັນຫຍັງຕ່າງໆນີ້ ຜູ້ບໍລິຫານໂຄງການຕ້ອງສາມາດຕອບໄດ້ເນາະ. ຢູ່ດີໆ ເພິ່ນມາຖາມວ່າວຽກເຈົ້າໄດ້ຈັກເປີເຊັນແລ້ວເນາະ ມາເດົາເອົາບໍ່ໄດ້ເດ້ ມັນຕ້ອງມີຕົວເລກຕອບເນາະ. ຄັນຊັ້ນເຮົາຊິຕອບໄດ້ ເຮົາຕ້ອງໄດ້ເຮັດພວກນີ້ໃຫ້ມັນເປັນເນາະ. ລະກະຄິດວ່າຂ້ອຍກະໄດ້ເຮັດຕົວຢ່າງໃຫ້ພວກເຈົ້າຄ່ອນຂ້າງລະອຽດເນາະ ເຫຼືອແຕ່ໄປໄລ່ອັນພວກບໍລິມາດນີ້ມາໃສ່ເນາະ ໄລ່ເງິນມາໃສ່ນີ້ກະສາມາດເອົາມາວາງແຜນໄດ້ເລີຍເນາະ. ເມື່ອກີ້ນີ້ລືມເວົ້າໂຕນີ້ເນາະ ເສັ້ນໂຕນີ້ເນາະ ເສັ້ນໂຕນີ້ນະ ອັນນ່າ ອີກຢ່າງໜຶ່ງນີ້ ເຮົາເອີ້ນວ່າເສັ້ນຄວາມຄືບໜ້າ ມັນກໍຄືອັນສະສົມໂຕນີ້ແຫຼະນີ້ ເງິນສະສົມໂຕນີ້ແຫຼະ ຂອງແຕ່ລະມື້ນີ້ເນາະ. ເງິນສະສົມ ໂຕສ້າງກາບນີ້ກໍບໍ່ຍາກດອກ ກໍໃຊ້ເທັກນິກຈາກ Excel ແຫຼະ. ທີ່ຈິງອັນແຜນແບບນີ້ນະ ພວກເຈົ້າອັນສາມາດເອົາໄປປະມູນໂຄງການໄດ້ເລີຍນີ້ ແຜນແບບນີ້ນະເນາະ. ແຜນແທ້ກໍແບບນີ້ແຫຼະເນາະ ກໍບໍ່ໄດ້ຕ່າງຈາກນີ້ ທີ່ວ່າຈະເອົາໄປປະມູນ ແລ້ວກໍຕົວເລກຢູ່ລຸ່ມນີ້ກໍປະມານນີ້ແຫຼະເນາະ. ຖືວ່າເອົາໄປໃຊ້ປະມູນໄດ້ເລີຍ. ເສັ້ນໂຕນີ້ຄວາມຄືບໜ້າເນາະ ເປັນເສັ້ນເງິນແຫຼະ ເງິນສະສົມໄປແຕ່ລະນັ້ນ. ອີກຢ່າງໜຶ່ງເຮົາເອີ້ນວ່າຄວາມຄືບໜ້າເດ້. ຖ້າວ່າເຮົາກຳນົດວ່າ 50 ເປີເຊັນຢູ່ບ່ອນໃດ ເຮົາຈະມາໝາຍຢູ່ນີ້ ມາໝາຍໃສ່ເສັ້ນໂຕນີ້. ຫຼືອີກອັນໜຶ່ງ ໃນທາງອັນຄຳສັບເທັກນິກນະ ເຂົາເຈົ້າເອີ້ນວ່າເສັ້ນ S curve ເນາະ. S ໂຕ S ທຳມະດາແຫຼະເນາະ S curve U R curve ນີ້ຂຽນ E ບໍ່? ບໍ່ແມ່ນ S E curve ກໍຄືມັນນັ້ນແຫຼະເນາະ. ເສັ້ນໂຕນີ້ເຂົາເຈົ້າເອີ້ນວ່າເສັ້ນ curve S curve ເນາະ. ເຊິ່ງວ່າຜູ້ວາງແຜນນັ້ນຕ້ອງໄດ້ເຮັດເນາະ ຕ້ອງໄດ້ເຮັດໃສ່ ຕັດກັນແບບນີ້ ໃສ່ແຜນເງິນນີ້ແຫຼະ ເພື່ອວ່າມັນໃຫ້ເຫັນວ່າມັນຄືບໜ້າ. ສັງເກດເບິ່ງເນາະວ່າເສັ້ນ S curve ນີ້ມັນຈະມີເງິນຢູ່ເບື້ອງຂວາມືນີ້ເຫັນບໍ່? ຢູ່ນີ້ນີ້ 300 ລ້ານບໍ່? ຢູ່ນີ້ 250 ລ້ານບໍ່ ຫຼືວ່າເທົ່າໃດເນາະ? ເຫັນບໍ່? ມັນຈະມີຕົວເລກເບິ່ງໄດ້ເຫັນບໍ່? ຖ້າວຽກມາຮອດນີ້ ຍົກຕົວຢ່າງເດີ ສົມມຸດວຽກມາຮອດນີ້ ຂີດຕັດລົງມາຮອດນີ້ເນາະ ແກນນີ້ເນາະ ວຽກນີ້ ຂີດຕັດໄປ ເຫັນບໍ່? ມູນຄ່າປະມານ 50 ລ້ານນີ້ ພວກເຮົາເບິ່ງແຜນໄດ້ເລີຍເນາະ. ຍົກຕົວຢ່າງວຽກນີ້ ເອົາກາງໆເນາະ ຂີດຕັດມາ ປະມານ 150 ຫາ 200 ນີ້ ໄລ່ປະມານ 160 ບໍ່ ຫຼືວ່າຖ້າວ່າຢາກລະອຽດນີ້ ໄປເບິ່ງຢູ່ຕາຕະລາງລຸ່ມຫັ້ນ ແຕ່ມັນເບິ່ງຢູ່ນີ້ຄ່າວໆໄດ້ບໍ່ເນາະ. ຕົວນີ້ກໍສຳຄັນ ໃຫ້ພວກນ້ອງໄປຮຽນເຮັດ. ສຳລັບອັນຕົວນີ້ແມ່ນວຽກບ້ານຂອງພວກເຮົານີ້ແມ່ນອັນ ໃຫ້ພວກນ້ອງເອົາບົດຮຽນທັງເບິດນີ້ເນາະ ໄປວາງແຜນມາເນາະ ແລ້ວຂ້ອຍກະຈະໃຫ້ຄະແນນໃນສ່ວນຂອງວຽກບ້ານຂອງແຜນດຳເນີນງານເດີ ໃຫ້ແຕ່ລະຄົນເຮັດໄດ້ ໂດຍການເອົາໂຄງການຂອງຕົວເອງຫັ້ນແຫຼະ ທີ່ວ່າຈະໃຊ້ບໍລິຫານໂຄງການແຫຼະ. ເຊິ່ງວ່າພວກເຈົ້າຈະຕ້ອງເຮັດທຸກຂະບວນການເດ້ ໃນການບໍລິຫານໂຄງການ. ເຮັດສັນຍາກໍຕ້ອງໄດ້ຂຽນຂຶ້ນມາເອງເນາະ, ເຮັດເອກະສານການປະມູນ ພວກເຈົ້າກໍຕ້ອງໄດ້ເຮັດເອງຂຶ້ນມາ ແມ່ນບໍ່? ເຊິ່ງວ່າຢູ່ນີ້ມັນກໍນອນຢູ່ໃນໜຶ່ງເອກະສານ ທີ່ວ່າຈະເອົາເຂົ້າໄປປະມູນເນາະ. ພໍດີໝົດເວລາແລ້ວຕິນີ້ ບໍ່ມີກະລິ່ງບີບເນາະ. ພໍດີເບິດເນາະ 2 ໂມງ 20 ກາຍມາ 6 ນາທີຕິເບາະ. ຄັນຖ້າບໍ່ມີຄຳຖາມກະ ການວາງແຜນກະຊິຈົບເທົ່ານີ້ເນາະ. ແລ້ວຂ້ອຍຂໍເຊັກຊື່ຄືນກ່ອນເດີ. ກະນົກພອນ ມາ. ພອນສະຫວັນ ມາ. ພອນມະນີ ມາ. ພອນສະຫວັນ ແສງດາລາ ຕ້ອງເຮັດວັດສະດຸ ແລ້ວກໍໄປເບິ່ງລາຄາກາງທີ່ອາຈານ ໄປແລ້ວ ຄຳສອນໃຫ້ ມັນຊິມີລະ ພອນສະຫວັນ ແສງດາລາ ບໍ່ຢູ່ເນາະ. ອາລີ ມາ. ເກດມະນີ ວັດສະດຸ ມາ. ມີແຕ່ຕາລາງຄ່ະ. ພອນສະຫວັນ ອິນຊີຊຽງໃໝ່ ມາ. ຢາເພັງ ມາ. ເພັດບຸດຜາ ມຶງຕ້ອງໄປຄິດເອງວ່າໜ້າວຽກນັ້ນນະ ມັນໃຊ້ຫຍັງແດ່. ເພັດບຸດຜາກໍໄປແລ້ວຄືກັນ. ພອນມະນີ ມາ. ອ້າວ ພາມາ. ພອນມະນີນີ້ບໍ່ທຳມະດາ ບໍ່ມາແຕ່ຕົ້ນເລີຍເນາະ. ເຂົ້າຊ້າຫວາ? ນ້ອງບໍ່ແມ່ນ. ຫຶ? ພອນມະນີນ້ອຍ ນ້ອງເຂົ້າ ແມ່ນ ມາເຂົ້າຊ້າໜ້ອຍໜຶ່ງອາຈານ. ອໍ ບໍ່ແມ່ນຫາກະເຂົ້າຫວ່າງໜຶ່ງນີ້ບໍ? ອາຈານ ບໍ່. ຈີລະໄຊ ສຸວັນໄຊ ມາ. ວົງເພັດ ມາ. ສຽງມີຄືເປັນອັນນັ້ນວະ? ໄມຊີ ປາຈິດໂຕ. ວົງເພັດນີ້ບໍ່ມີຄຳຖາມຫຍັງເລີຍເນາະ. ເບິ່ງບົດຮຽນນີ້ ໜູຫວ່າງ ອາຈານ. ນັດດາວັນ ນັດດາວັນກໍບໍ່ຢູ່ເນາະ ໄປແລ້ວ. ຖ້າບໍ່ຢູ່ແບບນີ້ນີ້ໝາຍຂາດເລີຍເນາະ ເພາະວ່າເຂົ້າມາອ່ານຊື່ແລ້ວໄປນີ້ ມັນຄືວ່າແນວໃດວະ? ແສງອະລຸນ ແສງອະລຸນ ທຳມະວົງ ໄປແລ້ວຄືກັນ. ອັນ ສຸລິກອນ ໄປແລ້ວຄືກັນ. ຄຳສະຫວາດ ມາ. ລີຕາ ລີຕາກໍບໍ່ຢູ່ເນາະ. ຈີລະສັກ ມາ. ອະນົງລັກ ຈັນຖະໜອມ ມາ. ອະລິສອນ ມາ. ອະລິສອນ ທະວິດບໍ່ມາເດ້ນີ້ ເຂົ້າຊ້າໜ້ອຍໜຶ່ງ. ທະວີສຸກ ມາ. ທະວິດກໍບໍ່ມາຄືກັນບໍ? ເຂົ້າຊ້າທຳອິດອາຈານ ເຂົ້າຊ້າເນາະ. ສຸກສະໄໝ ມາອາຈານ. ເພັດລາວັນ ມາອາຈານ. ອະພິເດດ ອະພິເດດບໍ່ຢູ່ແລ້ວ. ມາອາຈານ ມາ ມາ. ໂອເຄ ປີໂນ ຈັນທະວົງ. ມາອາຈານ ມາອາຈານ. ໂດຍ. ທຳອິດບໍ່ມີເດ້ເນາະ. ເຂົ້າຊ້າ 19 ນາທີອາຈານ. ໂອເຄ ສິດທິເດດ. ມາອາຈານ. ຄຳພູມີ. ມາອາຈານ. ເຂົ້າຊ້າຄືກັນເນາະ ຄຳພູມີເນາະ. ໂດຍ ແມ່ນອາຈານ. ເກດວິໄລ. ມາອາຈານ. ນາຍະກອນ. ໂອເຄ ໄດ້ແລ້ວ. ພົບກັນຊົ່ວໂມງໜ້າ ບາຍບາຍ. ອາຈານ ໂຕວຽກບ້ານຫັ້ນນະ ອາຈານບອກເອົາໂຄງການເຮົາມາເຮັດແມ່ນບໍ່? ມັນມີໂຄງການໜຶ່ງທີ່ອາຈານສຸກທະວີລາວເຄີຍໃຫ້ພວກນ້ອງເຮັດ ກ່ຽວກັບເກັບຂໍ້ມູນໜ້າວຽກແຕ່ລະອັນຫັ້ນນະ ໂຕເທີມແລ້ວ ແລ້ວລາວບອກວ່າໃຫ້ເອົາໂຄງການນັ້ນມາຜັນ ມາສືບຕໍ່ເຮັດລາຍການໜ້າວຽກກັບວິຊາໂຄງການບໍລິຫານນີ້ນະ ເຮົາສາມາດເອົາມາເຮັດໄດ້ບໍ່? ແຕ່ມັນໂຕນັ້ນ ແຕ່ອັນນັ້ນມັນໄດ້ເຮັດເປັນກຸ່ມນະອາຈານ. ກຸ່ມລະຈັກຄົນ? ກຸ່ມໜຶ່ງປະມານຫົກຫາເຈັດຄົນ. ແລ້ວຢູ່ວິຊາບໍລິຫານໂຄງການນີ້ແມ່ນເພິ່ນແບ່ງກຸ່ມບໍ່ລະ ອາຈານສຸກທະວີນະ ຫຼືເປັນດ່ຽວ? ເພິ່ນວ່າໃຫ້ເອົາມາສານຕໍ່ໂຕໂຄງການທີ່ວ່າເຮັດໄປຮອບແລ້ວ ຄືຂອງນ້ອງຊິເປັນຮ້ານສະຖານບັນເທີງ ແລ້ວກະມີພວກໂຮງແຮມ ພວກຫ້າງສັບພະສິນຄ້າ ຫຼືວ່າເປັນຄາເຟຫຍັງພວກອັນນີ້. ແຕ່ຖ້າເປັນອາຄານຕົວນ້ອຍ ລາວຊິໃຫ້ເຮັດມາຕັ້ງແຕ່ຮາກຖານ, ແຕ່ຖ້າຊິເປັນອາຄານໃຫຍ່ ລາວຊິໃຫ້ເຮັດມາຕັ້ງແຕ່ງານຝາໄປ. ກະຕົວນີ້ຕ້ອງໄດ້ລົມນຳ ຖາມອາຈານສຸກທະວີຕື່ມເນາະ. ຖ້າວ່າເພິ່ນວ່າສືບຕໍ່ນີ້ກະຊິແມ່ນເປັນກຸ່ມຄືເກົ່າຕາມຟັງ. ຄັນເພິ່ນວ່າເປັນກຸ່ມກະ ພວກເຮົາກະວາງແຜນເປັນກຸ່ມເລີຍ ບໍ່ໄດ້ມີ ບໍ່ໄດ້ເປັນຫຍັງ ແຕ່ກະໃຫ້ເຮັດຊ່ອຍກັນຫັ້ນແຫຼະເດີ. ແລ້ວໂຕອາຈານໃຫ້ເຮັດນີ້ ໜ້າວຽກນະ ແມ່ນຕ້ອງໃຫ້ຮອດໂຕລາຄາເລີຍແມ່ນບໍ່? ແມ່ນ ເຊິ່ງວ່າລາຄານີ້ເນາະ ມັນກະສາມາດສົມມຸດໄດ້ ກະບໍ່ໄດ້ແບບວ່າຕ້ອງການແບບຖືກ 100% ນະ ສົມມຸດຂຶ້ນມາກ່ອນໄດ້ ເພາະວ່າເຮົາຢາກເບິ່ງວ່າ ໃຫ້ມັນວາງແຜນໄປແບບນີ້ນະ ແຜນເງິນໃຫ້ມັນໄດ້ອອກມາແຕ່ລະມື້ ແຕ່ລະອາທິດ ແຕ່ລະເດືອນແບບນີ້ນະ ໃຫ້ສາມາດວາງແຜນໄດ້ວ່າຊັ້ນຊະເນາະ. ຄັນວ່າເງິນພວກເຈົ້າບໍ່ໄດ້ໄປລາຍລະອຽດນະ ກະແມ່ນໃຫ້ສົມມຸດຂຶ້ນມາກະໄດ້ເນາະ. ໂຕອາຈານ ໂຕປະລິມານນີ້ຄືກັນອັນນັ້ນ ໂຕທີ່ພວກນ້ອງເຮັດໂຕກ່ອນ ອາຈານສຸທະວີລາວບໍ່ໄດ້ໃຫ້ກຳນົດພື້ນທີ່ຊັດເຈນຂະໜາດນັ້ນ ພວກນ້ອງສາມາດກຳນົດພື້ນທີ່ແບບບາງອັນ ພວກນ້ອງສົມມຸດເອົາໄດ້ບໍ່ ໂຕປະລິມານ? ຖ້າວ່າສົມມຸດເອົາ ມັນຊິຖືກບໍ່ວະ? ບໍ່ ແບບສົມມຸດວ່າ ພວກທີ່ວ່າມັນບໍ່ແມ່ນນຳພື້ນທີ່ຂອງຕົວອາຄານຊີ້ ແບບພວກຈຸດໄຟ ພວກໂຄງອີ່ຫຍັງ ຄືຂອງພວກນ້ອງເຮັດສະຖານບັນເທີງ ມັນຊິມີພວກເຄື່ອງສຽງກັບໄຟຕົບແຕ່ງຫຍັງຊີ້ ພວກນ້ອງກະປະລິມານເອົາໄດ້ບໍ່? ກະໜ້າຈະເປັນໄປໄດ້ຢູ່ ເພາະວ່າຄັນຊິໃຫ້ພວກນ້ອງລາຍລະອຽດກະ ມັນກະ ໜຶ່ງມາມັນບໍ່ມີແບບລະອຽດເນາະ ກະສາມາດ ແມ່ນ ຄາດຄະເນເອົາໄດ້ເລີຍ. ໂດຍ ຂອບໃຈອາຈານ. ຕົວຢ່າງ ແຕ່ວ່າບັດມາວາງແຜນຫັ້ນນະເນາະ ບັດໂຕນີ້ແມ່ນເອົາຂອງແທ້ເດ້ເນາະ ແຕ່ລະກຸ່ມມັນແມ່ນສົ່ງ Excel ມາໂລດ ແລ້ວຂ້ອຍຊິກວດເບິ່ງ Excel ຫັ້ນ ວ່າໄດ້ເຮັດຖືກຕ້ອງແລ້ວບໍ່ເນາະ. ໂອເຄ ໂອເຄເນາະ ຊົ່ວໂມງໜ້າພົບກັນ ບາຍບາຍ. ຂອບໃຈ ຂອບໃຈອາຈານ. ອ້າວ ຂອບໃຈ ຂອບໃຈອາຈານ.